ໂ Unfortunately, ເຮີ້ຍ ສະບາຍດີບັນດາເພື່ອນໆ ທີ່ຕິດຕາມຮັບຊົມຮັບຟັງ ລາຍການຕູ້ພຸດຊວນລົມ ຕູ້ພຸດຊວນຝອຍນະ. ສຳລັບ EP ນີ້ກໍຕ້ອງຂໍໂທດຂໍອະໄພ ເພາະວ່າຈິງໆແລ້ວວ່າຊິເປັນການແບບລົມກັນມື້ວານນີ້ເນາະ ແຕ່ວ່າເກີດຄວາມຜິດພາດໄປແດ່ໜ້ອຍໜຶ່ງເນາະ ພໍດີມີວຽກເຫດຈຳເປັນ ສະນັ້ນກໍເລີຍເຮັດໃຫ້ຕູ້ພຸດຕ້ອງເລື່ອນຈາກມື້ວານນີ້ມາເປັນມື້ນີ້ເນາະ. ເປີດສາກທັກທາຍໂດຍການນຳວິດີໂອງານແຂ່ງຂັນ The Rock X5 ເຊິ່ງຜ່ານມາເປັນອາທິດທີ່ແລ້ວນີ້ເນາະ ກະເປັນງານໜຶ່ງທີ່ແບບຕື່ນເຕັ້ນ ແບບສ້າງຄວາມແບບຮຶກເຫີມໃຫ້ແກ່ບັນດານັກກິລາ ໂດຍສະເພາະຜູ້ທີ່ມັກກິລາແບບເອັກສະຕຣີມ ກິລາແບບທີ່ວ່າຄ່ອນຂ້າງວ່າຜະຈົນໄພແດ່ໜ້ອຍໜຶ່ງຫັ້ນນະ. ດຽວຂໍປັບກ້ອງໜ້ອຍໜຶ່ງເນາະ. ເຊິ່ງເປັນງານທີ່ວ່າກັນວ່າ ກໍເພິ່ນກໍບໍ່ໄດ້ announce ດົນປານໃດເນາະ ເພາະວ່າເນື່ອງດ້ວຍຂໍ້ຈຳກັດທາງດ້ານການເຊື້ອລະບາດຂອງໂຄວິດ-19 ກໍຍັງບໍ່ທັນແນ່ນອນແດ່ ສະນັ້ນເພິ່ນກໍ announce ດ້ວຍເວລາສັ້ນໆເນາະ ເພື່ອໃຫ້ປະມານເດືອນກວ່າ ທີ່ວ່າໃຫ້ນັກກິລາສາມາດເຂົ້າຮ່ວມການແຂ່ງຂັນໂດຍການຕຽມຕົວຊ້ອມມາ ເພື່ອມາຮ່ວມການແຂ່ງຂັນໃນຄັ້ງນີ້ເນາະ. ສຳລັບໃນ EP ນີ້ຕ້ອງບອກວ່າເປັນ EP ທີ່ພິເສດ ທີ່ວ່າຕູ້ພຸດຈະມີຢູ່ສາມຫົວຂໍ້ທີ່ຈະມາລົມໃຫ້ກັບເພື່ອນໆໄດ້ຮັບຮູ້ຮັບຟັງກັນເນາະ ວ່າມີຫົວຂໍ້ທີ່ສຳຄັນ. ຫົວຂໍ້ໜຶ່ງກໍຄືເປັນ Race Note ຂອງງານ X5 ເນາະ ແລ້ວກໍຫົວຂໍ້ທີສອງກໍແມ່ນໃນງານຂອງທີ່ຈະເກີດຂຶ້ນໃກ້ໆນີ້ແຫຼະ ຢູ່ເດືອນ 6 ເນາະ ຕອນນີ້ເດືອນ 4 ກໍມີເວລາຊ້ອມອີກ 2 ເດືອນເນາະ ບໍ່ນັບເດືອນ 6 ນີ້ກໍເປັນ 3 ເດືອນ ທີ່ວ່າພວກເຮົາຈະມີໂອກາດຊ້ອມເພື່ອຈະເຂົ້າຮ່ວມການແຂ່ງຂັນໂຕນີ້ເນາະ ໃນງານຂອງ X-Race ໂດຍການຈັດຂອງ Box Underground ຮ່ວມກັບ Green Step ເນາະ ເຊິ່ງເປັນງານ X-Moot ໂຕນີ້ກໍມີການປ່ຽນແປງເນາະ ປ່ຽນແປງສະຖານທີ່ການແຂ່ງຂັນຈາກບໍລິເວນໜ້າຜາຂອງພູພະນັງ ທີ່ບໍລິເວນຟາມຂອງ Well Coffee ຫັ້ນເນາະ ໂດຍຈະປ່ຽນສະຖານທີ່ໄປທີ່ສະຖານທີ່ຂອງຕາດຊອນເນາະ ແຕ່ວ່າຈະຢູ່ໃນບໍລິເວນຂອງໂຊນພູພະນັງເຊັ່ນເດີມເນາະ. ແລ້ວກໍຫົວຂໍ້ທີສາມທີ່ຈະລົມກັນແມ່ນກະມີການອັບເດດກ່ຽວກັບງານແຂ່ງຂັນ Foton Half Marathon ທີ່ວ່າເລື່ອນແລ້ວເລື່ອນອີກ ເລື່ອນອີກເລື່ອນແລ້ວເນາະ ຈາກປີ 2020 ມາເມື່ອນີ້ປີ 2022 ແລ້ວກໍເລື່ອນມາ 2 ປີແລ້ວ ກໍເຫັນຂ່າວວ່າມີຂ່າວຈາກທາງຜູ້ຈັດເນາະ ແຈ້ງມາວ່າຈະມີການຈັດມື້ສຳລັບການແຂ່ງຂັນໃນໄວໆນີ້ວ່າຊັ້ນຊະເນາະ ເພື່ອໃຫ້ບັນດາແບບທຸກຄົນແບບໄດ້ຕຽມອົກຕຽມໃຈ ບໍ່ແມ່ນຕຽມອົກຕຽມໃຈ ຕຽມຊ້ອມໄວ້ຕັ້ງແຕ່ດຽວນີ້ ຕັ້ງແຕ່ເນີ່ນໆ ເພື່ອເຮັດໃຫ້ຕົວເອງມີຄວາມພ້ອມ ຖ້າຫາກວ່າມີການແຂ່ງຂັນເນາະ. ມື້ນີ້ກໍມີເພື່ອນໆຫຼາຍໆຄົນທັກທາຍເຂົ້າມາເນາະ. ຄຳຫຼ້າ ເພິ່ນວ່າ ສະບາຍດີຕູ້ພຸດ ໄວລຸ້ນບຶງທາດຫຼວງ. ບໍ່ໄດ້ໄວລຸ້ນພໍປານໃດລະ. ປີໂປ້ບອກວ່ານອນຢູ່ບ້ານແອເຢັນໆ. ກະປະມານນັ້ນແຫຼະ ຄັນວ່າພວກບໍ່ມັກດີ. ສະບາຍດີຕູ້ພຸດເນາະ ນ້ອຍພອນທະສິດເນາະ. ປີ້ ສະບາຍດີ. ສົ່ງອີໂມຈິເປັນເບຍມານີ້ ແບບບໍ່ແມ່ນກຳລັງກົງເບຍຢູ່ບໍ່ນໍ? ຕານອດບອກວ່າສະບາຍດີຕູ້ພຸດເນາະ. ນາຄິນບອກວ່າເບິ່ງເພື່ອຊິດີເມື່ອຍ. ຫຼາຍແລ້ວ ມາຊື້ເຄື່ອງຊ່ວຍແດ່ຕູ້ພຸດ. ດ່ຽວ ຊິໄປເບິ່ງວ່ານ້ອງເມເມຂາຍອີ່ຫຍັງທີ່ວ່າຕູ້ພຸດຊື້ຊ່ວຍໄດ້ແດ່. ປີບອກວ່າ ຂໍຍົກຢູ່ ຍົກຈອກຢູ່ທາງບ້ານເດີວ່າຊັ້ນ. ຢູ່ພີ້ກໍຍົກ ແຕ່ວ່າມື້ນີ້ກິນນ້ຳເດີ. ໂອເຄ ມາແລ້ວ ລໍຈົນເກືອບເມື່ອຍວ່າຊັ້ນ. ໂອ້ຍ ໄອ້ຄູເອ ຂໍໂທດຫຼາຍໆ ຂໍໂທດຫຼາຍໆ ຂໍໂທດຫຼາຍໆ. ໂອເຄ ເຮົາຊິມາເວົ້າໂຕງານ X-Fi ກ່ອນເນາະ. ອັນນີ້ Red Note ໂຕນີ້ເປັນການທີ່ວ່າຕູ້ພຸດໄດ້ເຂົ້າໄປຮ່ວມການແຂ່ງຂັນ. ທ່ານອື່ນໆອາດຈະມີມຸມມອງຂອງການແຂ່ງຂັນ X5 ໂຕນີ້ຕ່າງຈາກຕູ້ພຸດ ແຕ່ວ່າຕູ້ພຸດຈະນຳປະສົບການຂອງການເຂົ້າຮ່ວມການແຂ່ງຂັນ X5 ໂຕນີ້ນະ X5 ໂຕນີ້ມາໃຫ້ເພື່ອນໆໄດ້ຮັບຊົມນະ ຮັບຊາບນະເນາະ. ສຳລັບງານຂອງ X5 ນີ້ແມ່ນຈັດຂຶ້ນໂດຍ The Rock ພູຜາມ່ານເນາະ. ຫຼາຍຄົນຄົງຊິຮູ້ແລ້ວແຫຼະ The Rock ພູຜາມ່ານ ເພິ່ນມີທີ່ບໍລິເວນພູຜາມ່ານ ເພິ່ນມີກິດຈະກຳ ຊິບລາຍບໍ ແອັດເວັນເຈີແດ່ໜ້ອຍໜຶ່ງ ມີການບໍລິການຮ້ານອາຫານ ເຮືອນພັກທີ່ເປັນແບບແກັບຊູນໃຫ້ບັນດາທ່ານໄດ້ຮັບຊົມ ຮັບ ໃຫ້ພັກ ໄປພັກ ພັກເຊົາຫັ້ນແຫຼະເນາະ. ກໍມີກິດຈະກຳຫຼາຍໆຢ່າງທີ່ເກີດຂຶ້ນເນາະ. ຕອນນີ້ກໍມີການພັດທະນາເພີ່ມຕໍ່ອອກມາເລື້ອຍໆເນາະ ສຳລັບຢູ່ໃນ The Rock ພູຜາມ່ານ. ຖ້າຫາກທ່ານທີ່ມີໂອກາດໄດ້ໄປເນາະ ຢາກຈະ ສົມຄວນຈະໄປພັກຄືນໜຶ່ງຈະດີກວ່າເນາະ. ອັນນີ້ນີ້ຕູ້ພຸດແນະນຳ. ໂອເຄ ເຂົ້າປະເດັນເລີຍດີກວ່າ. ງານ X5 ນີ້ແມ່ນປະກາດການແຂ່ງຂັນແມ່ນແຂ່ງຂັນເປັນຄູ່ເທົ່ານັ້ນນະ ຈະບໍ່ມີດ່ຽວ. ສະນັ້ນ ທຸກຄົນທີ່ເຂົ້າແຂ່ງຂັນແມ່ນຈະຕ້ອງມີພາດເນີຂອງຕົວເອງເນາະ. ມີຢູ່ສາມປະເພດການແຂ່ງຂັນ ກໍມີຄູ່ຊາຍຊາຍ ຄູ່ຊາຍຊາຍເນາະ ຄູ່ຍິງຍິງ ແລະກະຄູ່ປະສົມຍິງຊາຍ. ເຊິ່ງຄູ່ປະສົມຊາຍຊາຍຈະຫຼາຍກວ່າໝູ່ເນາະ ມີຢູ່ປະມານ 10 ດຽວ 13 ທີມເນາະ ຄູ່ປະສົມຊາຍຊາຍ 13 ທີມ. ຄູ່ປະສົມຍິງຍິງມີແຕ່ສອງທີມ ສົງໄສຜູ້ຍິງບໍ່ຢາກເຂົ້າຮ່ວມ. ແລະກະຄູ່ປະສົມຍິງຊາຍທີ່ຕູ້ພຸດເຂົ້າຮ່ວມແຂ່ງຂັນແມ່ນຈະມີຢູ່ຫ້າທີມ ມີຢູ່ຫ້າທີມເນາະ. ການແຂ່ງຂັນເລີ່ມດ້ວຍການ X1 X1 ແມ່ນຫຍັງ? X1 ແມ່ນການແລ່ນປ່ອຍຈຸດຈາກຈຸດປ່ອຍໂຕຂອງບໍລິເວນອັນນັ້ນ ບ້ານພັກ ບັງກະໂລເນາະ The Lodge ຂອງ The Rock The Rock Lodge ຫັ້ນ ຂຶ້ນໄປທາງລຽບ The Rock Lodge ຫັ້ນໄປເນາະ ແລ້ວກະລົງພູ ລົງພູລົງໄປຕາມທາງປ່າ ເປັນເທຣວ ເທຣວແບບດິບເຖື່ອນ ຈະບອກວ່າດິບເຖື່ອນໜຶ່ງ X1 ນີ້ກະດິບເຖື່ອນເນາະ ໃນໄລຍະປະມານ 4.8 ກິໂລເນາະ ເກືອບ 5 ກິໂລ. ອັນນີ້ບອກໄດ້ເລີຍວ່າຄ່ອນຂ້າງວ່າງ່າຍສຳລັບຄົນທີ່ຊ້ອມມາດີໃນການແລ່ນລົງເນາະ ເພາະວ່າເປັນດາວຮິວ ດາວຮິວລົງໄປຕະຫຼອດເນາະ. ເຊິ່ງເປັນດາວຮິວລົງຕະຫຼອດ ແຕ່ວ່າມັນກໍມີຢູ່ສອງສາມຊ່ວງທີ່ວ່າແບບຊັນ ຊັນແຮງອີ່ຫຼີເນາະ. ຈະເຫັນວິດີໂອໄປເມື່ອກີ້ນີ້ ຈະມີການເອົາ ທີມງານຈະ ຜູ້ຈັດການແຂ່ງຂັນຈະເອົາເຊືອກໄປໃສ່ໄວ້ເພື່ອໃຫ້ເຮົາໄດ້ໂຫນໂຕລົງ. ໂຕນີ້ຕ້ອງໄດ້ໃສ່ ເພາະວ່າມັນຊັນອີ່ຫຼີເນາະ ຊັນ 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 ຊັນລົງໄປຈາກ The Rock Lodge ລົງໄປ. ແລ້ວກໍມີຢູ່ຊ່ວງໜຶ່ງແມ່ນຊ່ວງຂອງທີ່ຈະຕ້ອງລອດ ມັນມີໜ້າຜາ ໜ້າຜາ ໜ້າຜາ ເຮົາຈະຕ້ອງໄຕ່ ໄຕ່ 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 ແລ້ວກໍມີ ຕ້ອງມີລອດກ້ອນຫີນ ເພື່ອໃຫ້ລອດອອກໄປ ເພື່ອອອກໄປເນາະ. ຢູ່ຕົງນັ້ນຈະ ຢູ່ໃນວິດີໂອຈະມີເນາະ ຖ້າຜູ້ໃດສັງເກດເບິ່ງເນາະ ຢູ່ໃນ X1 ເນາະ X1 ທີມຊາຍ ທີມຄູ່ຊາຍເພິ່ນຈະປ່ອຍກ່ອນປະມານ 6 ໂມງຕົງເນາະ ແລ້ວກະທີມຍິງຍິງ ແລ້ວກະຊາຍຍິງນີ້ຈະປ່ອຍພ້ອມກັນຕອນ 6 ໂມງ 15 ນາທີ. ປ່ອຍໂຕອອກໄປກັບເຂົາເຈົ້າໄປກ່ອນເນາະ ແລ້ວ 10 ນາທີຕໍ່ມາ ເຂົາເຈົ້າກໍປ່ອຍທີມຕູ້ພຸດເຂົ້າໄປເນາະ. ຕູ້ພຸດຮ່ວມຈັບຄູ່ກັບນ້ອງປີໂປ້ເນາະ ນ້ອງປີໂປ້ ຜູ້ໃດບໍ່ຮູ້ຈັກນີ້ຖືວ່າເຊີຍ ນ້ອງປີໂປ້ ສຸດແຂງແຮງ ສຸດຂີ້ດື້ຂອງທີມບຶງທາດຫຼວງ. ໄປເນາະ ຕູ້ພຸດກັບປີໂປ້ໄປ ກໍພະຍາຍາມໄປ ແລ່ນ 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 ຈັບ ແລ່ນລົງໄປກໍຄືວ່າຈັບ ພະຍາຍາມຈັບຢູ່ໃຫ້ຢູ່ໃນໂຊນໜ້າໆຂອງທີມເນາະ ແຕ່ວ່າມັນກໍຈະຍາກໜ້ອຍໜຶ່ງ ເພາະວ່າເວລາທີ່ມັນລົງພູຄ່ອນຂ້າງອັນຕະລາຍ. ສະນັ້ນ ເຮົາກໍຈະຮ້ອງໃສ່ຄົນທີ່ຢູ່ທາງໜ້າເຮົາວ່າ ເຮົາຂໍແຊງເນາະ ເພາະວ່າເພິ່ນໄປຊ້າເນາະ. ການແຂ່ງຂັນນີ້ ຈະບອກວ່າເຮົາ ເຮົາຕ້ອງໃຫ້ກຽດກັນເນາະ ຖ້າຫາກວ່າເຮົາຊ້າ ເຮົາຕ້ອງຫຼົບໃຫ້ຄົນທີ່ໄວໄປກວ່າ ເພາະວ່າເຮົາຈະບໍ່ໄດ້ບັງເພິ່ນ ແລ້ວເພິ່ນກໍຈະບໍ່ໄດ້ເສຍເວລານຳເຮົາ. ທີມຕູ້ພຸດກໍພະຍາຍາມແລ່ນໄປ ເລັ່ງສະປີດລົງໄປເນາະ ກະຄ່ອນຂ້າງວ່າຊ້ອມໃນການດາວຮິວໄດ້ດີ ແລ້ວເຮົາກໍໄດ້ ເຂົາຮ້ອງວ່າຈັ່ງໃດກໍ ໄດ້ແຊງເກືອບວ່າຫຼາຍໆຄົນຢູ່ໃນທີມທີ່ຢູ່ດ້ານໜ້າ ແລ້ວກໍມາຢູ່ເປັນ front runner ຂອງທີມມາເນາະ ແລ້ວກໍມາແຊງທີມທີ່ຊາຍໆ ທີ່ວ່າຢູ່ທາງໜ້າກ່ອນຫັ້ນປະມານສີ່ຫ້າທີມເນາະ ເພາະວ່າຫຼັງຈາກທີ່ເຮົາລົງໄປຫັ້ນ ກໍຖືວ່າໄດ້ແຊງເຂົາເຈົ້າລົງໄປ ແລ້ວອອກຈາກຫັ້ນແລ້ວ ມາສອດໃສ່ເສັ້ນທາງຫຼັກທີ່ວ່າຂຶ້ນຈາກພູຜາມ່ານລົງມາຫັ້ນເນາະ ມັນເປັນທາງລົງມາຫັ້ນ ກະໃຊ້ເວລາປະມານ 30 ນາທີ ແລ້ວເຮົາໃຊ້ເວລາອີກປະມານ ຈາກຫັ້ນໄປບ່ອນ transition ໜຶ່ງ ກໍຄືບ່ອນທີ່ເຮົາຈະໄປເອົາລົດຖີບຫັ້ນ ຈະແມ່ນ ກະປະມານໂລປາຍ ກິໂລປາຍ ກໍໃຊ້ເວລາປະມານ 5-6 ນາທີນີ້ແຫຼະ ກໍແລ່ນໄປເພື່ອໄປຮອດ transition ຖືວ່າຈົບ X1 ຕູ້ພຸດກັບປີໂປ້ໃຊ້ເວລາໄປປະມານ 34 ນາທີ 34 ນາທີ ຖ້າຈື່ບໍ່ຜິດນະ 34 ນາທີ. ເຂົ້າ X5 ກໍເຂົ້າໄປ transition ນະ ເຂົ້າໄປ transition ແລ້ວກໍໄປປ່ຽນເກີບເທຣວຂອງເຮົາ ອາຍັດໃສ່ຖົງ ແລ້ວກະເອົາເກີບລົດຖີບຫັ້ນມາໃສ່ ເກີບລົດຖີບມາໃສ່ ແລ້ວກະໝວກກັນນັອກຫັ້ນຖືວ່າຍັງຢູ່ຄືເກົ່າ ໝວກກັນນັອກກັບແວ່ນຕາເຮົາເນາະ ແລ້ວກະພວກອຸປະກອນເຊບຕີ້ຂອງເຮົາ ເປ້ນ້ຳປົດອອກ ເອົາໃສ່ໄວ້ຫັ້ນ ເພາະວ່າທາງຜູ້ຈັດການແຂ່ງຂັນເພິ່ນຈະເອົາເປ້ນ້ຳກັບເກີບເທຣວຂອງເຮົາໄປໄວ້ຈຸດຂອງ X3 ນັ້ນເອງເນາະ. ຫຼັງຈາກປ່ຽນນັ້ນ ປ່ຽນເຄື່ອງອອກມາຮອດຕົງນັ້ນ ເຮົາກໍກິນ ຕ້ອງກິນກ່ອນເນາະ ເພາະວ່າປ່ອຍໂຕແຕ່ເຊົ້ານີ້ ກິນເຂົ້າຕອນ 5 ໂມງກະບໍ່ໄດ້ກິນຫຼາຍ ເພາະວ່າເຮົາມັນຍັງເຊົ້າຫຼາຍ ເຮົາບໍ່ໄດ້ກິນຫຼາຍ. ຢູ່ຫັ້ນກໍກິນໝາກໂມໃສ່ ແລ້ວກໍກິນໝາກກ້ວຍໃສ່ ແລ້ວກໍຂຶ້ນລົດຖີບ ຂຶ້ນລົດຖີບ ແລ້ວກໍຖີບອອກມາ. ການຖີບລົດຖີບອອກມາຈາກຈຸດ transition ຫຼືວ່າເຮົາຮ້ອງວ່າ X2 ຫັ້ນເນາະ ມາໄລຍະທາງຈາກຕົງ transition ນັ້ນໄປຮອດໜ້າຖ້ຳກອງລໍຫັ້ນ ຈະມີໄລຍະທາງປະມານ 41 ກິໂລເນາະ 41 ກິໂລປາຍ ເກືອບ 42 ເນາະ. ທາງຖືວ່າຄ່ອນຂ້າງວ່າດີ ເປັນທາງອາສຟັນຢ່າງດີເລີຍແຫຼະ ຕ່າງແຕ່ວ່າມັນຈະມີຂຸມເລັກໆນ້ອຍໆເນາະ ໃນຊ່ວງຂອງກິໂລແມັດທີ່ທຳອິດທີ່ເຮົາປ່ອຍອອກໂຕຈົນຮອດບໍລິເວນເກືອບກິໂລແມັດທີ 31 32 ອັນຖືວ່າເປັນທາງຄ່ອນຂ້າງວ່າດີ ຕ່າງແຕ່ວ່າມັນຈະມີຂົວຢູ່ ຈິງໆມັນມີຂົວຢູ່ສາມຈຸດ ແຕ່ວ່າຈຸດທີໜຶ່ງ ຂົວຈຸດທີໜຶ່ງຖືວ່າເປັນຂົວດີນະ ເປັນຂົວດີທີ່ວ່າເພິ່ນກໍ່ສ້າງຮຽບຮ້ອຍແລ້ວ. ຂົວຈຸດທີສອງກັບຈຸດທີສາມຫັ້ນແມ່ນເປັນຂົວໄມ້ ເອົາໄມ້ ຄືເຮົາເຄີຍເຫັນເນາະ ເອົາໄມ້ແປ້ນຫັ້ນມາຢອງໆກັນ ຊຶ່ງມັນມີແກັບທີ່ວ່າເປັນໄລຫ່າງແບບນີ້ຫັ້ນນະ ມັນກໍຄ່ອນຂ້າງວ່າອັນຕະລາຍ ຖ້າຫາກວ່າເຮົາສະປີດໄປໄວໆ ແລ້ວພວກລົດຖີບກົງນ້ອຍຫັ້ນນະ ທີ່ວ່າຖ້າວ່າຕີນມັນເຂົ້າໄປແລ້ວ ມັນອາດຈະລົ້ມໄດ້ເນາະ. ຫຼາຍຄົນລົງເນາະ ລົງຈູງເອົາເນາະ ຊຶ່ງຜູ້ຈັດກໍໄດ້ອະທິບາຍແລ້ວວ່າ ຖ້າຮອດຈຸດນັ້ນຕ້ອງລົງຈາກລົດຖີບຈູງໄປ ເພື່ອບໍ່ໃຫ້ເກີດອຸບັດຕິເຫດໃນການລົ້ມເນາະ. ກໍວິດີໂອເຫັນວ່າຫຼາຍໆຄົນຈູງ ແຕ່ວ່າຕູ້ພຸດຫັ້ນມາ ກໍບໍ່ໄດ້ລົງຈູງເນາະ ແຕ່ວ່າຄ່ອຍຖີບຄ່ອຍລົງເນາະ ຖີບຄ່ອຍລົງ ກໍພະຍາຍາມແບບບໍ່ໃຫ້ຕີນລົດຂອງເຮົາຫັ້ນລົງຮ່ອງຂອງໄມ້ເນາະ ກໍຖືວ່າຜ່ານໄປ ຂົວທີໜຶ່ງ ຂົວທີສອງ ກໍຖືວ່າຜ່ານໄປໂດຍດີເນາະ. ເຊິ່ງການທີ່ຖີບມາກໍໃຊ້ເວລາແບບທີ່ຊ້ອມມາເລີຍ ພະຍາຍາມບໍ່ຝືນຕົວເອງ ແບບຖີບມັນໄວຂຶ້ນເນາະ ກໍຈະໃຊ້ຄວາມໄວສະເລ່ຍຢູ່ປະມານ 28 ຫາ 29 ເນາະ AV ທີ່ 28 ຫາ 29 30 ສູງສຸດບໍ່ໃຫ້ເກີນ 30 ວ່າຊັ້ນຊະ ແຕ່ວ່າຈະຖີບໃຫ້ຢູ່ໃນໄລຍະນີ້ ເພື່ອເປັນການລາກນ້ອງປີໂປ້ຢູ່ທາງຫຼັງ. ແລ້ວກໍມີວິໄຈກັບອາຕີ ກັບມີຝຣັ່ງສອງຄົນອີກມາດູດຢູ່ທາງຫຼັງເລີຍ ໃຫ້ຕູ້ພຸດລາກເກືອບວ່າສຸດທາງເລີຍ. ສະນັ້ນຈະເຫັນຢູ່ມີບາງຮູບທີ່ວ່າມັນລາກໄປເນາະ. ເຊິ່ງຝອຍໄປຫຼາຍ ດຽວຊິເປີດຮູບໃຫ້ເບິ່ງດີກວ່າ. ຢູ່ໃສເກາະ ລືມ ວ່າມີຮູບແລ້ວໃດ ວ່າຊິເປີດຮູບໃຫ້ເບິ່ງນະ ວ່າຊິເປີດຮູບໃຫ້ເບິ່ງ. ອເຄ ຢູ່ໃສ? ອັນນີ້ ດຽວເດີ ຊິເອົາຮູບໃຫ້ເບິ່ງກ່ອນ. ປຶ້ງ ເຫັນບໍ່ ເຫັນບໍ່ ຮູບໂຕນີ້ເນາະ? ໂອເຄ ຈະເຫັນຮູບໂຕນີ້ຫັ້ນ ຈະເຫັນວ່າມີຕູ້ພຸດຢູ່ທາງໜ້າ ແລ້ວກໍມີປີໂປ້ ມີວິໄຈກັບຜີເນາະ ນຳຫຼັງມາ ແລ້ວກ່ອນທີ່ເຮົາຈະຮອດພວກນັ້ນນະ ເສັ້ນທາງສະບາຍ ເສັ້ນທາງຖືວ່າຖີບສະບາຍ ເພາະວ່າເປັນທາງອັສຟານຢ່າງດີ ແຕ່ວ່າໜຶ່ງໄລຍະ 41 ເກືອບ 42 ກິໂລ ກໍຖືວ່າຄ່ອນຂ້າງວ່າໜັກ ເພາະວ່າຈິງໆແລ້ວຕູ້ພຸດບໍ່ໄດ້ແບບເປັນຄ້າຍໆວ່າບໍ່ໄດ້ຖີບລົດທີ່ວ່າມັນເປັນປະຈຳ ທີ່ວ່າບໍ່ໄດ້ຖີບລົດປະຈຳປານໃດ ເພາະກະມີອອກມາຖີບຢູ່ເລັກໆນ້ອຍໆ ແຕ່ບໍ່ໄດ້ນັ້ນ ເພາະວ່າຕູ້ພຸດຈະເລັງ ຈະເນັ້ນໃນການແບບແລ່ນຫຼາຍກວ່າເນາະ. ສະນັ້ນຈະເຫັນວ່າຕູ້ພຸດຈະມີແຕ່ແລ່ນ ແລ່ນຊະ 90 ເປີເຊັນ ຖີບມີບໍ່ 10 ເປີເຊັນໃນເດືອນໜຶ່ງ. ນ້ອງຕຸນບອກວ່າ ມາດາມຕຸນບອກວ່າ ເຫັນແຕ່ຕົວໝູຢູ່ທາງຫຼັງ. ບໍ່ໄດ້ເປັນໝູ ໝູທີ່ວ່າແຂງແຮງອີ່ຫຼີ ເນາະ. ເຊິ່ງຈະເຫັນໄດ້ວ່າ ຫຼັງຈາກທີ່ວ່າເຮົາ ອັນນ່າ ເຮົາໄປຮອດ ອັນນ່າ ທີ່ກ່ອນ ປະມານ 7 ໂລນີ້ແຫຼະ ຫຼືວ່າ 5-6 ໂລນີ້ແຫຼະ ກ່ອນທີ່ຈະຮອດ ອັນນ່າ ທາງໜ້າຖ້ຳຂອງກອງລໍຫັ້ນ ມັນຈະ ທາງຈະເພຫຼາຍ ຫຼືວ່າມັນເປັນທາງທີ່ວ່າມັນ ອັນນ່າ ເຂົາເຈົ້າຢາກປູຢາງອັສຟານແລ້ວ ແຕ່ວ່າມັນທາງເພ ສະນັ້ນມັນຈະມີຊ່ວງທີ່ເປັນທາງທີ່ເປັນກ້ອນຫີນ ກ້ອນຫີນນີ້ແຫຼະ ທາງຖ້າມັນເພແຫຼະ ເຂົາເຈົ້າເອົາຫີນໄປເທຊື່ໆ. ສະນັ້ນຮອດຊ່ວງນັ້ນຈະຕ້ອງໄດ້ຜ່ອນຄວາມໄວລົງເນາະ ແລ້ວກໍໄປຮອດປາກຖ້ຳ ຮອດປາກຖ້ຳກໍຄືຢູ່ບໍລິເວນໜ້າຖ້ຳກອງລໍນັ້ນເອງ ເຊິ່ງເປັນຈຸດ transition ແລ້ວກໍເພື່ອຈະເຂົ້າໄປສູ່ X3 ເນາະ. ເຊິ່ງຢູ່ໃນ X2 ຖີບຈາກ transition 2 ມາຮອດອັນນີ້ ຖືວ່າໃຊ້ເວລາຄ່ອນຂ້າງວ່າເວລາດີ ໄດ້ AV ຢູ່ທີ່ 29 ເນາະ ໄດ້ AV 29 ຄືວ່າດີໄດ໋ ຄືໃນໃຈວ່າ ເອີ ຂາກັບຈັ່ງໃດກໍຕ້ອງຂີ້ລ້າຍໄດ້ 25 ເນາະ ຂີ້ລ້າຍໄດ້ AV 25 ເນາະ. ແຕ່ວ່າ ໂອເຄ ເຂົ້າມາຮອດຈຸດ transition ຢູ່ໜ້າຖ້ຳກອງລໍເນາະ ເຮົາກໍເອົາລົດຖີບເຂົ້າມາຈອດຢູ່ບ່ອນ transition ຈະມີແຣັກທີ່ເກັບລົດຖີບ ກໍເອົາເຄື່ອງຂອງຕົວເອງຫັ້ນວາງຢູ່ເນາະ. ເຊິ່ງເກີບ ຈື່ໄດ້ບໍ່ ເກີບເທຣວເຮົາກັບ ອັນນ່າ ກະເປົານ້ຳ ເປ້ນ້ຳເຮົາຫັ້ນນະ ຜູ້ຈັດເພິ່ນຢູ່ໃນ ຫຼັງຈາກທີ່ເຮົາແລ່ນລົງມາແຕ່ຈາກ X1 ຫັ້ນນະ ເພິ່ນເອົາມາວາງໄວ້ຕາມນຳເບີລົດໃຫ້ຮຽບຮ້ອຍ. ສະນັ້ນເຮົາມາຮອດຫັ້ນປຶບ ເອົາລົດຖີບໄວ້ ກ່ອນອື່ນໝົດກໍຄືຕ້ອງປ່ຽນເກີບ ປ່ຽນເກີບລົດຖີບ ອັນເປັນເກີບເພື່ອໄປແລ່ນປ່າເນາະ ໂຕນັ້ນຫັ້ນເຂົ້າມາ ແລ້ວກໍປ່ຽນໃຫ້ມັນຮຽບຮ້ອຍ ປ່ຽນຮຽບຮ້ອຍແລ້ວກໍເບິ່ງ ເຊັກເບິ່ງນ້ຳ ມີອາຫານຫຍັງແດ່ທີ່ເຮົາຕ້ອງການຈະເກັບໄປກິນ ເພາະວ່າຢູ່ຕົງນັ້ນຈະມີອາຫານ ຈະມີພວກເຂົ້າໜຽວ ໝູປີ້ງ ມີໝາກໂມ ໝາກກ້ຽງ ໝາກກ້ວຍ ແລ້ວກະພວກນ້ຳດື່ມເກືອແຮ່ ເຊິ່ງທີ່ສະປອນເຊີໃນງານ ແລ້ວກະນ້ຳດື່ມຫຍັງໃຫ້ເຮົາກຽມເພື່ອໄປເຂົ້າ X3 X3 ແມ່ນຫຍັງ? X3 ຄືການຂຶ້ນພູ ຖ້າຫາກໃຜເຄີຍໄປເນາະ ທີ່ບໍລິເວນໜ້າຖ້ຳກອງລໍ ຈະເຫັນວ່ານ້ຳຈະຊອດພູອອກມາເນາະ. ສະນັ້ນ X3 ຄືການເຮົາຈະຕ້ອງໄຕ່ພູຂຶ້ນມາເທິງພູນີ້ແຫຼະ ຜານີ້ແຫຼະ ແລ້ວກໍລົງມາອີກຝັ່ງໜຶ່ງ ເພື່ອຈະໄປຕຽມພາຍເຮືອຄາຍັກຢູ່ທີ່ X4 ລອດອອກມາເນາະ. ໄຮໄລມັນຈະຢູ່ ຕູ້ພຸດບອກວ່າໄຮໄລມັນຈະຢູ່ບ່ອນທີ່ເປັນເທຣວທີ່ເປັນ X3 ນີ້ຫຼາຍ ເພາະວ່າມັນເປັນຈຸດທີ່ແບບຂ້າເລີຍ ຂ້ານັກກິລາທີ່ວ່າຄ່ອນຂ້າງວ່າເກັ່ງໆຫັ້ນນະ ຢູ່ຕົງນີ້ ເພາະວ່າສ່ວນຫຼາຍເນາະ ສ່ວນຫຼາຍອັນນະ ນັກກິລາທີ່ເຂົ້າຮ່ວມແຂ່ງຂັນບໍ່ຄ່ອຍໄດ້ໄປເດີນປ່າ ບໍ່ຄ່ອຍໄດ້ ເຂົາວ່າທັກສະໃນການແບບກະໂດດໂລດເຕັ້ນຢູ່ໃນປ່ານະ ຫຼືວ່າແບບໃຊ້ພະລັງແຮງຂາໃນການທີ່ຈະຍ່າງຂຶ້ນຜາ ຂຶ້ນໜ້າຜາສູງຊັນຫຍັງຕ່າງໆຊີ້ ມັນຄ່ອນຂ້າງວ່າໜ້ອຍ. ສະນັ້ນ ທີມຕູ້ພຸດຂ້າງວ່າມີແອັດວານກ່ອນເຂົາເຈົ້າໜ້ອຍໜຶ່ງ ຄືເຮົາໄປ ຈະສັງເກດວ່າຕູ້ພຸດເຄີຍໄປປ່າ ແລ້ວຄ່ອນຂ້າງວ່າເລື້ອຍ ສະນັ້ນເຮົາຈະໄດ້ແຮງໃນສ່ວນນັ້ນມາຊ່ວຍໃນການທີ່ວ່າເຮົາເດີນປ່າຄັ້ງນີ້ ຈາກໜ້າຜາ ໜ້າຖ້ຳກອງລໍຂຶ້ນໄປ ແລ້ວກໍໄປ ເຊິ່ງຫາກຈະມາເບິ່ງຢູ່ໃນ ເຂົາຮ້ອງວ່າ ເບິ່ງ elevation ຫຼືວ່າເກນທີ່ຢູ່ໃນນັ້ນ ຈະເຫັນວ່າຄວາມສູງຢູ່ທີ່ປະມານ 1600 ນະ. ດຽວຕູ້ພຸດຊິເປີດໃຫ້ເບິ່ງ elevation ປຶບ ໃສເນາະ ແປັບໜຶ່ງເດີ. ໂອເຄ ຢູ່ນີ້ ດຽວຊິເປີດໃຫ້ ຊິແຊໃຫ້ເບິ່ງ. ໂອເຄ ເຫັນບໍ່ X3X3 ນີ້ຫັ້ນນະ ເປັນອີ່ຫຍັງທີ່ວ່າຄ່ອນຂ້າງວ່າຍາກເດ້ X3 ນີ້ X3 ນີ້ກໍຄືຄວາມສູງແມ່ນຈະຢູ່ທີ່ 1800 ຖ້າຈື່ບໍ່ຜິດເດີ 1800 ເນາະ 1800 ໄລຍະທາງຈາກບ່ອນປ່ອຍຕົວຂຶ້ນໄປຮອດອີກຝັ່ງໜຶ່ງຂອງພູຫັ້ນແມ່ນປະມານ 8.6 ກິໂລ ແລະ ເປັນຈຸດທີ່ວ່າໃຫ້ເວລາຫຼາຍທີ່ສຸດຢູ່ໃນການແຂ່ງຂັນນີ້ ເພາະວ່າເບິ່ງຄວາມຊັນເນາະ ເພື່ອນໆຈະເບິ່ງຄວາມຊັນເນາະ ທີ່ວ່າເປັນຂຽວໆຫັ້ນແຫຼະ ຄວາມຊັນຂອງພູເນາະ ຂຶ້ນ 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 ແລ້ວກໍລົງ ລົງ ລົງ ແລ້ວກໍຂຶ້ນ ຂຶ້ນ ຂຶ້ນ ແລ້ວສຸດທ້າຍແຫຼະ ທີ່ເຫັນບໍ່ ຂຶ້ນໄປແລ້ວ ຂຶ້ນໄປແລ້ວກໍຈະມີຢູ່ ມັນຍັງຈະມີພູນ້ອຍໆທີ່ຢູ່ໃນທາງເທິງອີກເນາະ ຫຼັງຈາກຂຶ້ນໄປແລ້ວກໍຂຶ້ນໄຕ່ ຂຶ້ນໄຕ່ ຂຶ້ນ ການຂຶ້ນນີ້ຖືວ່າແບບໂຄດລຳບາກ ໂຄດຍາກເລີຍ ເພາະວ່າມັນຕ້ອງໄດ້ປີນ ຕ້ອງໄດ້ປີນຂຶ້ນ ໄດ້ຄານຂຶ້ນອີ່ຫຼີເນາະ ເປັນທາງທີ່ວ່າ ເປັນທາງເທຣວທີ່ແບບວ່າ ຈິງໆ ຕູ້ພຸດກໍບໍ່ໄດ້ໄປເທຣວທາງທີ່ວ່າໂຫດໆເນາະ ທາງທີ່ເຂົາເຈົ້າວ່າໂຫດຢູ່ ເຊັ່ນວ່າງານວັງວຽງເທຣວນີ້ວ່າໂຫດແລ້ວ ແຕ່ວ່າຕູ້ພຸດວ່າເສັ້ນນີ້ໂຫດກວ່າ ໂຫດກວ່າຫຼາຍ ເພາະວ່າມັນບໍ່ໄດ້ເປັນທາງເລີຍ ມັນເປັນແຄ່ໜ້າຜາທີ່ເຮົາຕ້ອງປີນໜ້າຜານະ ທີ່ເຮົາຕ້ອງໄດ້ປີນຂຶ້ນໄປເທົ່ານັ້ນ ຕ້ອງຄານສີ່ຂາຂຶ້ນແລ້ວ ຖ້າວ່າບໍ່ຄານສີ່ຂາ ຄືຖືວ່າໄປບໍ່ລອດ ແລະກໍມີຄ່ອນຂ້າງວ່າມີຄວາມອັນຕະລາຍສູງ ເພາະວ່າມັນເປັນຜາທີ່ສູງຊັນ ແລະກໍບໍ່ມີທາງທີ່ວ່າແບບຍາກ ທາງທີ່ວ່າໄປງ່າຍຫັ້ນນະ ແລະເປັນຜາຫີນໜາມໜໍ່ທີ່ວ່າແຫຼມຄົມ ແຫຼມຄົມອີ່ຫຼີເນາະ. ທ່ານທີ່ເຫັນຢູ່ໃນໂພສຂອງຕູ້ພຸດບໍ່ ຫຼືວ່າຂອງເພື່ອນໆ ຄົນທີ່ເຂົ້າຮ່ວມການແຂ່ງຂັນຈະຮູ້ວ່າຄວາມຍາກມັນຫຼາຍສ່ຳໃດຢູ່ໃນສ່ວນຂອງຕົວ X3 ນີ້ເນາະ. ກະຕົວ X3 ນີ້ຕູ້ພຸດໃຊ້ເວລາໄປປະມານ 2 ຊົ່ວໂມງກັບປະມານ 2 ຊົ່ວໂມງກັບ 20 ນາທີເນາະ 2 ຊົ່ວໂມງ 20 ນາທີ ກະຖືວ່າເພິ່ນໃຫ້ມາ 5 ຊົ່ວໂມງ ກະຖືວ່າຫຼາຍ ຫຼາຍ ຫຼາຍ ຫຼາຍ. ສະນັ້ນ ແລະຂະນະທີ່ເຮົາກຳລັງປີນໄປນັ້ນ ກະຖືວ່າຕູ້ພຸດກໍນຳມາທັນຫຼາຍໆຄົນ ຫຼາຍໆທີມທີ່ເປັນທີມຊາຍໆ ທີ່ປ່ອຍໂຕມາກ່ອນເນາະ ກໍຫຼາຍໆຄົນເນາະ ຫຼາຍໆຄົນທີ່ໄດ້ແຊງເພິ່ນໄປ ແຕ່ວ່າເຮົາກໍນຳທີມທາງໜ້າມັນຍັງບໍ່ທັນ ກໍບໍ່ເປັນຫຍັງ ເຮົາໄປດ້ວຍຄວາມ ເຮົາວ່າດ້ວຍຄວາມລະມັດລະວັງ ແລ້ວກໍພະຍາຍາມບໍ່ໃຫ້ເກີດອຸບັດຕິເຫດເພື່ອໃຫ້ຕົວເອງເຈັບເນາະ ແຕ່ກໍປາສະຈາກບໍ່ໄດ້ເນາະ ເຖິງວ່າເຮົາລະວັງເຕັມທີ່ ຕູ້ພຸດຫັ້ນລະວັງເຕັມທີ່ເນາະ. ສະນັ້ນ ງານນີ້ຖືວ່າປອດໄພ ບໍ່ມີແຜກັບມາ ແຕ່ວ່ານ້ອງປີໂປ້ທີ່ວ່າເປັນພາດເນີຂອງຕູ້ພຸດທີ່ຮ່ວມການແຂ່ງຂັນເນີ້ຍ ລົ້ມສອງສາມເທື່ອ ກໍມີແຜບາດມາ ແຕ່ວ່າຕູ້ພຸດກໍຖືວ່າປອດໄພເນາະ ພະຍາຍາມຜັກດັນກັນມາໃຫ້ມັນຮອດ. ເຫັນວ່າຕອນຂຶ້ນນັ້ນຖືວ່າແບບຊັນໆໆ ແບບນັ້ນ ແລ້ວສັງເກດເບິ່ງຕອນຂາລົງຄືກັນ ໂຄດຊັນ ແບບຊັນແບບດິ່ງລົງມາເນາະ ຍາກຫຼາຍ ຈະຕ້ອງໄດ້ຄອຍແບບໄຕ່ລົງອີ່ຫຼີ ແລ້ວກະເພິ່ນຫາກໍໄປເຮັດຄັນໄດໃສ່ສອງຈຸດເນາະ ເຊິ່ງ ສາມຈຸດນີ້ແຫຼະ ທີ່ວ່າແບບຍາກອີ່ຫຼີ ຕອນນັ້ນນະ ຄັນບໍ່ມີຂັ້ນໄດນີ້ ຍັງຄິດບໍ່ອອກວ່າຊິລົງຈັ່ງໃດ ເຖິງວ່າເພິ່ນຈະເອົາເຊືອກໄປໃສ່ກະຢ່າ ເພາະວ່າມັນເປັນໂຂດຫີນຜາໜາມໜໍ່ ທີ່ວ່າຊັນອີ່ຫຼີເນາະ ຕົງນັ້ນຍາກອີ່ຫຼີ. ກະຍັງຄິດຢູ່ວ່າແບບໄປສຳຫຼວດເສັ້ນທາງທີ່ແບບໂຫດແບບນີ້ມາໃຫ້ແບບມາແຂ່ງຂັນໄດ້ຈັ່ງໃດເນາະ ເປັນອີ່ຫຍັງທີ່ວ່າແບບຍາກ ຍາກຫຼາຍ ຍາກຫຼາຍ. ໂອເຄ ຕູ້ພຸດອອກມາຫັ້ນແມ່ນໃຊ້ເວລາປະມານ ເຂົາວ່າໃຊ້ເວລາປະມານ 2 ຊົ່ວໂມງ 15 ນາທີ ກະອອກມາເນາະ ອອກມາແລ້ວ ແລ້ວກະເຮົາກະມາເຂົ້າໜ້າຖ້ຳເນາະ ມາເຂົ້າໜ້າຖ້ຳ. ຖ້າຫາກວ່າໃຜທີ່ວ່າເຄີຍໄປເຂົ້າຖ້ຳກອງລໍ ຈະຮູ້ວ່າມັນເປັນຕາຢ້ານສ່ຳໃດ ໃນໄລຍະທາງປະມານຈາກໜ້າຖ້ຳອີກຝັ່ງໜຶ່ງ ແລ້ວກໍໄປຮອດ ເພື່ອໄປຊອດອີກຝັ່ງໜຶ່ງຫັ້ນນະ ປະມານ 8 ກິໂລກວ່າ 8 ກິໂລກວ່າ. ໂຕນີ້ແມ່ນໃຊ້ ຕ້ອງ ເຮົາກັບຄູ່ຂອງເຮົາ ຄູ່ຮ່ວມແຂ່ງຂັນເຮົາຕ້ອງພາຍເຮືອຄາຍັກ ພາຍເຮືອຄາຍັກຂ້າມເຂົ້າໄປເນາະ ໂດຍການ ອຸປະກອນບັງຄັບກໍຈະມີຢູ່ແມ່ນອັນນັ້ນ ມີຢູ່ໄຟໃສ່ຫົວນີ້ແຫຼະ ໄຟກ້ານກົບເຮົານີ້ແຫຼະ ເພື່ອໃຫ້ແສງສະຫວ່າງ. ເປັນຈຸດໄຮໄລຈຸດໜຶ່ງທີ່ແບບ ເຂົາວ່າເປັນການເທສຄວາມຮູ້ສຶກ ເທສຈິດວິນຍານຂອງຄົນທີ່ເຂົ້າຮ່ວມແຂ່ງຂັນ. ບໍ່ແມ່ນວ່າແບບ ອີ ເກັ່ງແລ້ວ ແລ້ວຊິອັນນະ ຊິເກັ່ງແທ້ບໍ່? ບາງທີແບບ ເພາະວ່າເປັນ ຖ້າຫາກວ່າເຮົາຢູ່ກັບຄວາມມືດແບບດົນໆ ໂດຍທີ່ເຮົາມີແຕ່ເຮົາຫັ້ນນະ ແລ້ວກໍພາດເນີເຮົານະ ແບບພາຍເຮືອໄປນະ ອັນນີ້ຖືວ່າເປັນຊາເລັນອີ່ຫຍັງທີ່ວ່າທຸກຄົນຢາກ ຕ້ອງມີຄວາມຮູ້ສຶກແບບນີ້ແຫຼະເນາະ ເພາະວ່າຢູ່ໃນຫັ້ນມືດ ມືດຄືກຳຕາເລີຍ ຖ້າຫາກວ່າບໍ່ມີໄຟທີ່ເຮົາສ່ອງໄປນີ້ ຖືວ່າຍາກຫຼາຍ. ແຕ່ທຸກຄົນກໍຖືວ່າທີ່ຜ່ານມາໄດ້ນີ້ຖືວ່າສຸດຍອດອີ່ຫຼີນະ ບໍ່ມີໃຜຍອມແພ້ນະ ທຸກຄົນຜ່ານມາແລ້ວກໍອອກໄປຈາກພາຍເຮືອຄາຍັກຈາກຝັ່ງນີ້ຈົນໄປຊອດຝັ່ງນັ້ນ ກໍຖືວ່າສຳລັບຄູ່ຂອງສຸພຸດແມ່ນຖືວ່າໃຊ້ເວລາໄປປະມານ 2 ຊົ່ວໂມງປາຍຄືກັນເນາະ 8 ກິໂລຕົງນີ້. ແຕ່ວ່າກໍມີນັກແຂ່ງຂັນຫຼາຍໆທ່ານ ຫຼາຍໆຄູ່ ສອງສາມຄູ່ນີ້ແຫຼະ ເທົ່າທີ່ຮູ້ແມ່ນນະ ເຮືອເຂົາເຈົ້າ ເຮືອຄາຍັກເຂົາເຈົ້າມີບັນຫາ ເຮືອເຂົາເຈົ້າບໍ່ຮົ່ວ ແລະ ເຮັດໃຫ້ເຂົາເຈົ້າແບບໄປຫຼ້າຊ້າແດ່ ອັນນີ້ ແຕ່ວ່າທາງຜູ້ຈັດເພິ່ນກະມີການເຂົ້າມາຊ່ວຍ ເຂົ້າມາຊ່ວຍເພື່ອໃຫ້ເຂົາເຈົ້າພົ້ນອອກມາໄດ້ວ່າຊັ້ນຊະເນາະ. ໂດຍການເຂົ້າໄປໃນຖ້ຳຕົງນີ້ແມ່ນກະພາຍເຮືອໄປເນາະ ພວກທຸກຄົນກະມີການພາຍເຮືອກໍບໍ່ຊ້ອມມານຳກັນເນາະ ກະຄືຮູ້ວ່າພາຍໄປ ແຕ່ວ່າທຸກຄົນກໍພາຍເປັນ ພໍພາຍເປັນຊື່ໆເນາະ ກໍມີການຕຳຫີນ ຕຳຝາ ຕຳໜ້າຜາອີ່ຫຍັງທີ່ຢູ່ໃນຖ້ຳ ເພາະວ່າມັນມືດເນາະ ແລ້ວກໍອອກມາ ອອກມາແລ້ວກໍອອກມາ ກໍຟ້າວຂຶ້ນມາຮອດ transition ຂອງພວກເຮົາ ອັນໜ້າຖ້ຳກອງລໍອີກຝັ່ງໜຶ່ງນັ້ນ ເພື່ອກຽມເກັບ ເຮົາວ່າ XC ຂອງພວກເຮົາໃຫ້ມັນຮຽບຮ້ອຍນະ ກໍຄືອອກຈາກຫັ້ນມານັ້ນແຫຼະ. ມາຮອດຈຸດ transition ແລ້ວພວກເຮົາກໍມ້ຽນເຄື່ອງກ່ອນອື່ນໝົດເນາະ ແຕ່ວ່າກໍແລ້ວແຕ່ແຕ່ລະຄົນວ່າຊິເຮັດຈັ່ງໃດເນາະ ໃນສ່ວນນັ້ນ ເພາະວ່າມັນປະມານອອກມາຫັ້ນປະມານເກືອບ 1 ໂມງ ເກືອບ 1 ໂມງທ່ຽງເນາະ ອອກມາຈາກໜ້າຖ້ຳ ກໍພາກັນໄປກິນເນາະ ກິນຂອງວ່າງທີ່ເພິ່ນເອົາໃຫ້ ແຕ່ຈິງໆເພິ່ນມີເຂົ້າ ມີພວກເສັ້ນມັກກະໂຣນີ ພາສຕ້າຢູ່ຫັ້ນ ມີໝາກໄມ້ ເຄື່ອງດື່ມເກືອແຮ່ ຫຍັງຕ່າງໆຢູ່ຫັ້ນ ແຕ່ວ່າເຮົາ ທາງເຮົາວ່າ ທາງທີ່ເຮົາກະຂ້ຽວຢາກໄປໃຫ້ມັນຈົບຫັ້ນນະ ກະກິນແຕ່ໝາກກ້ວຍເນາະ ກິນ ແລ້ວກະເຕີມນ້ຳໜ້ອຍໜຶ່ງ ແລ້ວກະພໍດີກະລົມກັບປີໂປ້ທີ່ເປັນໝູ່ວ່າ ເພາະວ່າຄິດວ່າຈັ່ງໃດເຮົາກັບໄປນີ້ ເຮົາຄືຊິໝົດແຮງ ເຮົາຊິໝົດແຮງ ສະນັ້ນເຮົາກໍເລີຍແບບວ່າ ເອົາເກີບເທຣວຂອງເຮົານີ້ ບໍ່ຕ້ອງຝາກເພິ່ນ ເອົາຍັດໃສ່ໃນເປ້ນ້ຳຂອງເຮົານີ້ໄປ ເພື່ອໄປຮອດຕີນພູ ຈັ່ງໃດເຮົາຕ້ອງໄດ້ຍ່າງຂຶ້ນແນ່ນອນ. ເຮົາບໍ່ມີປັນຍາທີ່ຈະຖີບຈາກຕີນພູເພື່ອຂຶ້ນໄປຫາເດີລັອກທີ່ປະມານ 5 ກິໂລຫັ້ນ ເປັນໄປບໍ່ໄດ້ເນາະ. ກໍເລີຍ ໂອເຄ ຕົກລົງກັນ ກໍເລີຍເອົາເກີບເທຣວຫັ້ນໃສ່ເປ້ນ້ຳຂອງຕົວເອງເນາະ ມາ ປີໂປ້ ນ້ອງປີໂປ້ຄືກັນ ເອົາເກີບໃສ່ ແລ້ວກໍເອົາເຕີມນ້ຳອີ່ຫຍັງລຽບຮ້ອຍ ແລ້ວກໍກິນໜ້ອຍໜຶ່ງ ແລ້ວກໍຖີບ ຂ້ຽວຖີບອອກມາ. ຕອນຖີບອອກມາ ຖືວ່າມື້ນັ້ນແມ່ນຮ້ອນໂຄດໆ ໂຄດ ໂຄດ ໂຄດຂອງຄວາມຮ້ອນເນາະ ໂຄດຂອງຄວາມຮ້ອນເນາະ ເຊິ່ງອຸນຫະພູມຢູ່ທີ່ປະມານ 32 ຫາ 34 ຫາ 35 ອົງສານີ້ແຫຼະ ແລ້ວກະລົມພັດ ລົມມັນຕີເຮົາຫັ້ນນະ ຖີບລົດຖີບແທບຈະບໍ່ໄດ້ເລີຍ ຄືວ່າແບບເກີນຄາດເນາະ. ທຳອິດຫັ້ນ ຖີບອອກມາໜ້ອຍໜຶ່ງຫັ້ນໄດ້ຢູ່ ແຕ່ວ່າ ໂອ້ ອອກມາ ຖືວ່າລົມແຮງຫຼາຍ ກໍພາກັນ ແຕ່ວ່າພວກເຮົາບໍ່ໄດ້ຢຸດເນາະ ພວກເຮົາບໍ່ໄດ້ຢຸດເນາະ ເຖິງໃນໄລຍະທາງທີ່ເຮົາຖີບກັບມາໃນໂຕ X5 ນີ້ເນາະ ກໍຄືຖີບກັບມາ ລົມຈະພັດແຮງສຸດໆ ແມ່ນຊ່ວງປະມານ 2 ກິໂລກ່ອນທີ່ຈະຮອດບ່ອນຕີນພູຫັ້ນແຫຼະເນາະ ຕອນບ່ອນຕີນພູທີ່ຈະຂຶ້ນໄປຫາເສັ້ນໄຊປະມານອີກ 5 ກິໂລຫັ້ນ ລົມແຮງຫຼາຍ ຈົນໄດ້ວ່າເບິ່ງຢູ່ ເບິ່ງວ່າ ເອີຍ ຄວາມໄວເຮົາຊິໄດ້ເທົ່າໃດ ມາເບິ່ງຢູ່ ຄວາມໄວອັນນ່າ ທີ່ວ່າຖີບໄດ້ ຍັງບໍ່ຮອດ 20 ຊ້ຳເນາະ ປະມານ 18 19 ນີ້ແຫຼະ. ໂອ້ຍ ຈະແມ່ນແບບ ຟ້າກໍບໍ່ສວຍ ຮ້ອນກໍຮ້ອນ. ຕອນນັ້ນຫັ້ນບໍ່ໄດ້ຄິດຫຍັງ ຄິດວ່າແບບນ້ຳ ຕົວເອງຄິດວ່າຍັງ ເພາະວ່າມີຕຸກໜຶ່ງຢູ່ໃນຕຸກນ້ຳຂອງລົດຖີບ ແລ້ວກໍຄິດວ່ານ້ຳຢູ່ເປ້ຫັ້ນຍັງ ແຕ່ຈິງໆແລ້ວນ້ຳຫັ້ນຢູ່ເປ້ຫັ້ນໝົດແລ້ວ ບໍ່ຮູ້ຊ້ຳເດ ເພາະວ່າເອົາເກີບໃສ່ແລ້ວຄິດວ່າມັນມີນ້ຳ ກໍເລີຍບໍ່ໄດ້ດູດ ແລ້ວກິນແຕ່ໂຕທີ່ຢູ່ກະບອກນ້ຳນະ. ຖີບໄປຮອດຕີນພູປຶບເນາະ ກໍຖິ້ມລົດຖີບເລີຍ ເຂົ້າຮົ່ມໄມ້ເນາະ ເຂົ້າຮົ່ມໄມ້ ແລ້ວກໍພວກເຮົາກໍຈົກເອົາໝາກກ້ວຍ ກ້ວຍຕາກຫັ້ນແຫຼະ ກ້ວຍຕາກ ກ້ວຍແຫ້ງຫັ້ນນະ ເອົາມາກິນ ກິນເພື່ອເພີ່ມພະລັງເນາະ ແລ້ວກໍກິນນ້ຳ ກິນນ້ຳ ປ່ຽນເກີບເນາະ. ອັນນີ້ຖືວ່າເປັນອີກເຄັດລັບໜຶ່ງ ປີໜ້າຖ້າຜູ້ໃດຊິໄປເຂົ້າຮ່ວມການແຂ່ງຂັນ ບອກເລີຍວ່າໃຫ້ເປ້ເກີບເທຣວຂອງຕົວເອງກັບມາພ້ອມເດີ ເພາະວ່າຖ້າເຮົາໃສ່ເກີບຖີບລົດ ເພາະວ່າມັນບໍ່ໄດ້ແມ່ນເພື່ອໃຫ້ເຮົາຍ່າງຫັ້ນນະ ມັນຈະຍາກ ມັນຈະໃຊ້ເວລາຫຼາຍ. ສະນັ້ນພວກເຮົາກໍເລີຍເອົາເກີບເທຣວຂອງພວກເຮົານີ້ເອົາມາໃສ່ຢູ່ຕົງນັ້ນແຫຼະ ແລ້ວກໍເອົາເກີບຖີບລົດຫັ້ນຍັດເຂົ້າໄປໃນເປ້ຄືນ ແລ້ວກໍຍ່າງຂຶ້ນເນາະ ຍ່າງຂຶ້ນນີ້ແຫຼະ ຈູງລົດຖີບຂຶ້ນນີ້ແຫຼະ ຂຶ້ນໄປ ແຕ່ຕອນນັ້ນຍັງບໍ່ຮູ້ວ່ານ້ຳຕົວເອງໝົດເນາະ ຈົນຂຶ້ນໄປຮອດໄດ້ປະມານກິໂລ 2 ກິໂລນີ້ແຫຼະ ເອີຍ ເອົານ້ຳມາກິນ ເອົານ້ຳກະບັ້ງທີ່ຢູ່ໃນບັ້ງລົດຖີບຫັ້ນໝົດແລ້ວ ເອົາມາດູດນ້ຳນີ້ ເອົ້າ ນ້ຳໝົດ ນ້ຳຕົວເອງ ເປ້ນ້ຳກໍໝົດເນາະ ນ້ຳຂອງນ້ອງປີໂປ້ກໍໝົດ ກໍເລີຍດີ ຕອນນັ້ນເຮົາ ອັນນ່າ ນ້ອງປີໂປ້ກໍເລີຍໂທເນາະ ເອົາໂທລະສັບ ຈົກໂທລະສັບອອກມາໂທຫາ ອັນ ໝູ່ທີ່ມາຮ່ວມເດີນທາງມານຳກັນຫັ້ນແຫຼະ ເປັນຢູ່ໃນກຸ່ມທີ່ຮ່ວມມາເດີນທາງມານຳກັນ ເພິ່ນບໍ່ໄດ້ເຂົ້າຮ່ວມການແຂ່ງຂັນ ແຕ່ວ່າເພິ່ນເອົາລົດຈັກມາ ກໍເລີຍບອກວ່າເອົານ້ຳມາສົ່ງແດ່ ເພາະວ່າ ອັນນ່າ ທາງຜູ້ຈັດເພິ່ນບໍ່ເຫັນ ບໍ່ມີຈຸດນ້ຳໃຫ້ເນາະ ໃນຊ່ວງຂອງ 5 ກິໂລສຸດທ້າຍ. ນ້ອງເຕ້ເນາະ ນ້ອງເຕ້ກໍເລີຍຂີ່ລົດຈັກລົງມາເອົານ້ຳມາສົ່ງ ກໍໄດ້ນ້ຳດື່ມທຸກຄົນລະຕຸກ ລີວາຍຄົນລະຂວດ ກິນແລ້ວກໍພາໄປພັກ ແລ້ວກໍຍ່າງຂຶ້ນໄປ ຍ່າງຂຶ້ນໄປ ແລ້ວກໍພັກອີກບາດໜຶ່ງເນາະ ພັກອີກບາດໜຶ່ງ ແລ້ວກໍນ້ຳກໍຮູ້ສຶກວ່າພໍ ແຕ່ວ່າບອກນ້ອງເຕ້ຂຶ້ນໄປອີກ ໄປເອົາລົງມາອີກເນາະ ເພາະວ່າຮູ້ສຶກວ່າອັນນ້ຳສອງຕຸກຫັ້ນໜ້າຈະບໍ່ພໍ ເພາະວ່າຄວາມຮ້ອນຕອນນັ້ນແມ່ນໂຄດໆເລີຍເນາະ ໂຄດໆຂອງຄວາມຮ້ອນ ແບບ ແລ້ວເຮົາກໍເມື່ອຍ ເຮົາລ້າແລ້ວ ຄິດວ່າລ້າແຮງໆນີ້ຍ້ອນວ່າເຮົາບໍ່ໄດ້ກິນເຂົ້າທ່ຽງເນາະ ເພາະວ່າບໍ່ພາກັນກິນເຂົ້າທ່ຽງ ຢ່າງໜ້ອຍຄວນຈະກິນເຂົ້າໜຽວໝູປີ້ງຢູ່ໜ້າຖ້ຳກອງລໍຫັ້ນຈັກສອງສາມຄຳ ໜ້າຈະຊ່ວຍແຮງໄດ້ຫຼາຍ ແຕ່ວ່າເຮົາກໍພາດຈຸດນັ້ນມາແລ້ວແຫຼະ ເປັນບົດຮຽນໄວ້ປີໜ້າ ຄວນຈະກິນ ຄວນຈະກິນ ບໍ່ຊັ້ນກໍຫຍິບມາກໍໄດ້ ຍັດໃສ່ຖົງມາກໍໄດ້ ເພື່ອຈະມາຫຍ້ຳກິນກາງທາງ ໜ້າຈະມີແຮງ ເຮົາບໍ່ມີແປ້ງ ເຮົາຂາດໄປຕົງນັ້ນ ແລ້ວກໍຍ່າງຂຶ້ນໄປ ແລ້ວກໍພັກອີກບາດໜຶ່ງ ເຊິ່ງຜູ້ໃດເບິ່ງຢູ່ໃນໂພສຂອງຕູ້ພຸດຢູ່ໃນເຟສບຸກຫັ້ນ ຈະເຫັນວ່າຈະມີຮູບດຽວ ນັ່ງແບບໝົດສະພາບ ແບບ ໂອ້ ນັ່ງແບບໝົດສະພາບອີ່ຫຼີ ເພື່ອແບບຖ້າ ຖ້ານ້ຳ ຖ້າເຂົາເຈົ້າເອົານ້ຳມາສົ່ງນະ ແລ້ວກະກິນ ແລ້ວກະຍ່າງມາຕໍ່ ແລ້ວກະພວກເຮົາກະເຂົ້າເສັ້ນໄຊ ເຂົ້າເສັ້ນໄຊໄປເປັນອັນດັບທີສອງຂອງທີມປະສົມຊາຍຍິງເນາະ. ໃຊ້ເວລາປະມານ 8 ຊົ່ວໂມງກັບ 20 ປາຍນາທີນີ້ແຫຼະ ຖ້າຈື່ບໍ່ຜິດນະ ປະມານນັ້ນ. ຫ່າງຈາກຄູ່ທີໜຶ່ງ ຄູ່ທີ່ໄດ້ທີໜຶ່ງແມ່ນນ້ອງໜູນາກັບເຄຊີເນາະ ປະມານຊົ່ວໂມງໜຶ່ງ. ຖືວ່າສຸດຍອດ ທີມນັ້ນຖືວ່າສຸດຍອດອີ່ຫຼີເນາະ ເກັ່ງ ເກັ່ງອີ່ຫຼີ ແລ້ວເຂົາເຈົ້າໄວອີ່ຫຼີ ເຂົາເຈົ້າຖີບລົດໄດ້ດີເນາະ ອັນນີ້ຕ້ອງຊົມເຊີຍເນາະ ທຸກຄົນກໍຕ້ອງຊົມເຊີຍເນາະ ຕ້ອງຊົມເຊີຍນ້ອງປີໂປ້ທີ່ວ່າບໍ່ຍອມຢຸດ ແລ້ວກະໄປນຳກັນ ໄຫຼນຳກັນໄປຕະຫຼອດ ສອງຕູ້ຫຼານກໍເຂົ້າເສັ້ນໄຊໄປເປັນອັນດັບສອງຂອງທີມປະສົມຊາຍຍິງເນາະ. ແລ້ວພວກເຮົາກະເຂົ້າເສັ້ນໄຊເນາະ ກໍມີການຖ່າຍຮູບອີ່ຫຍັງໃຫ້ຮຽບຮ້ອຍ ແລ້ວກະໄປພັກໜ້ອຍໜຶ່ງ ໄປພັກໜ້ອຍໜຶ່ງ ແລ້ວກະອາບນ້ຳ ແລ້ວກະມາຕຽມເຊຍເພື່ອນໆ ຄົນທີ່ເຂົ້າເສັ້ນໄຊມາຕະຫຼອດເນາະ. ວິໄຈບອກວ່າທາງອັນນ່າ X3 ມັນເປັນທາງປາບຊຽນ. ຕ້ອງແມ່ນ ຕ້ອງແມ່ນເນາະ ອັນນີ້ຮັບປະກັນເລີຍວ່າແບບຍາກອີ່ຫຼີ. ຖ້າຫາກວ່າຜູ້ໃດຢາກໄປລອງເສັ້ນທາງນີ້ ເຊີນຕິດຕໍ່ທາງ Green Discovery ເດີ ຫຼືວ່າ Green Step ເພິ່ນມີແພັກເກັດຢູ່ແບບຂຶ້ນໄປ ເພິ່ນຊິພາຂຶ້ນໄປເນາະ. ເສັ້ນທາງນີ້ຖືວ່າຕ້ອງໄປສຳຜັດສັກຄັ້ງເດີຈຶ່ງຮູ້ເນາະ. ນາຄິນບອກວ່າ ຄິດຮອດໂຕແມງມຸມຍຸບຍິບຍຸບຍິບ. ຄິດຮອດລະ ປີໜ້າລະໄປຢາມເພິ່ນອີກເດີ. ມາດາມຕຸນບອກວ່າໄດ້ໂປຣຕີນກັບມາຫຼາຍ ເພາະວ່າແມງໄມ້ບິນເຂົ້າປາກຕະຫຼອດທາງ. ແມ່ນ ແມງໄມ້ກໍຫຼາຍ ແຕ່ວ່າອັນນ່າ ຕູ້ພຸດຫັ້ນໃສ່ຜ້າບັບ ໃສ່ຜ້າບັບໄວ້ ແລ້ວກໍໃສ່ແວ່ນຕາໄວ້ ກໍເລີຍບໍ່ຄ່ອຍມີແມງໄມ້ບິນເຂົ້າປາກເຂົ້າດັງ. ນາຄິນບອກວ່າອອກມາລະກອບເລີຍ ກິນນ້ຳອຸ່ນໆ. ກິນແທ້ ໄດ້ກິນນ້ຳແທ້ເນາະ ເນາະ. ກໍເປັນ ຫຼັງຈາກນັ້ນພວກເຮົາກໍມາຖ້າເຊຍໝູ່ເພື່ອນໆທີ່ທະຍອຍເຂົ້າເສັ້ນໄຊມາໂດຍຕະຫຼອດເນາະ ທະຍອຍເສັ້ນໄຊເຂົ້າມາໂດຍຕະຫຼອດ. ແລ້ວກໍຄັດອອຟຄົນສຸດທ້າຍແມ່ນເວລາ 7 ໂມງແລງ ແຕ່ຕູ້ພຸດກັບປີໂປ້ຖືວ່າເຂົ້າເສັ້ນໄຊໄປຕອນນັ້ນແມ່ນບ່າຍ 3. ຄົນສຸດທ້າຍທີ່ເຂົ້າເສັ້ນໄຊໄປປະມານ 6 ໂມງ 45 ເນາະ 6 ໂມງ 45 ປະມານນີ້ແຫຼະ ອີກ 15 ນາທີຊິໝົດເວລາການແຂ່ງຂັນ. ແຕ່ວ່າຄົນສຸດທ້າຍກໍຖືວ່າເຂົ້າເສັ້ນໄຊ ຖືວ່າການແຂ່ງຂັນງານ X5 ນີ້ຖືວ່າຈົບແບບສົມບູນແບບເນາະ. ເກືອບວ່າທຸກຄົນ ຖືວ່ານັກກິລາທຸກຄົນທີ່ເຂົ້າຮ່ວມແຂ່ງຂັນ ຖືວ່າເຂົ້າເສັ້ນໄຊທຸກຄົນນະ. ມີແຕ່ຜູ້ໜຶ່ງເນາະ ທີ່ວ່າລາວເກີດອຸບັດຕິເຫດ ທີ່ວ່າລົ້ມລົດຖີບ ຕອນທີ່ລາວຖີບຕອນ X2 ເນາະ ຕອນ X2 ທີ່ຖີບໄປໜ້າຖ້ຳກອງລໍຫັ້ນ ລາວມີໝາກັບເປັດຂ້າມທາງ ເພິ່ນກໍເລີຍແບບຫຼີກ ກໍເລີຍລົ້ມເນາະ ກໍເລີຍລົ້ມ ກໍເລີຍແຂນພິກໜ້ອຍໜຶ່ງ ແຕ່ວ່າກໍຖືກສົ່ງ ຫາມສົ່ງກັບມາວຽງຈັນເພື່ອມາຮັກສາເພິ່ນ ແລ້ວເພິ່ນກໍສົ່ງຂໍ້ຄວາມມາບອກວ່າເພິ່ນໂອເຄ ເພິ່ນມາເຖິງໝໍແລ້ວ ກໍຖືວ່າປອດໄພແລ້ວ ບໍ່ເປັນຫຍັງວ່າຊັ້ນເນາະ. ໂອເຄ ຫຼັງຈາກນັ້ນຊ່ວງຄ່ຳກໍມີການ ມີງານລ້ຽງໃຫ້ແກ່ນັກກິລາທຸກຄົນທີ່ເຂົ້າຮ່ວມການແຂ່ງຂັນເນາະ ກະບັນຍາກາດກະຊື່ນມື່ນ ມ່ວນຊື່ນຫຼາຍເນາະ. ແລ້ວກະມີພິທີມອບລາງວັນ ມີທັງທ່ານເຈົ້າເມືອງ ເມືອງຄູນຄຳຫັ້ນ ໄດ້ມາຮ່ວມພິທີເປັນກຽດໃນການມອບຂັນລາງວັນພິເສດ ຕູ້ພຸດບໍ່ໄດ້ເອົາລົງມາໃຫ້ເບິ່ງ ຂອງຂັນລາງວັນທີ່ພິເສດທີ່ວ່ານັກກິລາທີ່ເປັນຄູ່ຊາຍຊາຍອັນດັບໜຶ່ງຖືໄດ້ຫັ້ນ ເອົາມາມອບໃຫ້ເພິ່ນ. ນ້ອງຈຸມມຸບອກວ່າມີແຕ່ຜູ້ໂຫດ ຕ້ອງຂອບໃຈນ້ອງຈຸມມຸແມ່ນບໍ່? ນ້ອງຈຸມມຸທີ່ວ່າເປັນຄົນໄປຖ່າຍ ໄປເຮັດວິດີໂອ ແລ້ວກໍຖ່າຍຮູບໃຫ້ໃນງານແຂ່ງຂັນຄັ້ງນີ້ເນາະ ຕ້ອງຂໍຂອບໃຈຫຼາຍໆ. ຕູ້ພຸດກໍມີສອງສາມຮູບນຳເພິ່ນນະ ແລ້ວກໍມີວິດີໂອບາງຊັອດທີ່ເຫັນໄປນັ້ນແຫຼະ. ນ້ອງຫຼອຍ ສູ້ໆຕູ້ ນ້ອງຫຼອຍຊ້ອມໄວ້ເດີ ງານຮັບວຽງຈັນ ໂຟຕອນຮາຟມາຣາທອນ ເພິ່ນຊິຈັດ ບໍ່ບອກຊະວ່າໄວໆນີ້ເນາະ ນະ. ໂອເຄເນາະ ອັນນັ້ນກໍຖືວ່າເປັນ overall ໂດຍລວມຂອງງານແຂ່ງຂັນ. ດຽວຕູ້ພຸດເອົາອັນຂັນລາງວັນມາໃຫ້ເບິ່ງ. ບໍ່ມີການເຮັດການບ້ານເລີຍ. ຕົວນີ້ເປັນຂັນລາງວັນ ຂັນລາງວັນຂອງທີມຊາຍຍິງທີ່ຕູ້ພຸດໄດ້ມາເນາະ ເປັນຫີນເນາະ ເປັນຫີນທີ່ວ່າເພິ່ນແກະສະຫຼັກ encrypt ຄຳວ່າ The Rock Challenge X5 2022 Mix Team ຖືວ່າເປັນຄຸນຄ່າ ຄຸນຄ່າທີ່ຄູ່ຄວນ ຄູ່ຄວນ ກ່ອນຊິໄດ້ມານີ້ແບບລຳບາກຍາກ ຍາກເຂັນຄືກັນເນາະ. ສຳລັບຫຼຽນ Finisher ກະເປັນຕົວນີ້ນະ Finisher ກໍຄືທຸກຄົນທີ່ເຂົ້າເສັ້ນໄຊມາຈະໄດ້ຕົວນີ້ມານຳ ເປັນຫີນໜຶ່ງດຽວ ໜຶ່ງດຽວ ບໍ່ມີຂອງໃຜຄືຂອງໃຜເລີຍ ແຕ່ລະອັນ ບໍ່ມີຂອງໃຜຄືກັນເນາະ. ຕົວນີ້ກໍຈະເປັນຫຼຽນທີ່ລະນຶກເນາະ. ອ້າຍເອບອກວ່າເສຍດາຍບໍ່ໄດ້ລົງແຂ່ງຂັນຍ້ອນອ່ອນລົດຖີບ. ອໍ ອ້າຍເອຕ້ອງໄປຊ້ອມ ອ້າຍເອຕ້ອງໄປຊ້ອມເດີ ອ້າຍເອເດີ ແລ້ວກະໄປຮ່ວມແຂ່ງຂັນປີໜ້າ. ເພິ່ນວ່າຊິຈັດແບບ ອາດຈະມີອີ່ຫຍັງທີ່ວ່າເພີ່ມເຕີມຈາກນີ້ແນ່ນອນວ່າຊັ້ນເນາະ. ອັນນັ້ນກໍຖືວ່າເປັນງານສະຫຼຸບໂດຍລວມຂອງງານ X5 The Rock Challenge X5 ເນາະ ເຊິ່ງຕູ້ພຸດກໍ ຖ້າຈະຖາມວ່າເຮົາຈະໃຫ້ຄຳ ເຮົາວ່າແນະນຳຈັ່ງໃດ ກໍຖືວ່າແນະນຳໃຫ້ຊ້ອມ ໃຫ້ຊ້ອມຫຼາຍໆ ແລ້ວໄປຝຶກກ້າມຂາໄປຢັນ. ຖ້າເຮົາເຂົ້າຍິມໃຫ້ໄປຢັນ ອັນນ່າ ລຸກແທງນ້ຳໜັກຫັ້ນໃຫ້ໄດ້ຫຼາຍໆ ບໍ່ຊັ້ນກະຕ້ອງເຂົ້າປ່າໄປຊ້ອມການຂຶ້ນພູ ແລ້ວກະແລ່ນລົງພູ ໂຕນີ້ໃຫ້ໄດ້ຫຼາຍ ເພາະວ່າເຮົາວ່າ ເວລາເຮົາຂຶ້ນພູກັບລົງພູ ມັນຈະໃຊ້ກ້າມເນື້ອໜ້າຂາກັບຫຼັງຂາ ແບບມັນຕ່າງກັນ ມັນຈະຕ່າງກັບຕອນທີ່ເຮົາແລ່ນປົກກະຕິ ຫຼືວ່າແມ່ນແຕ່ຕອນທີ່ເຮົາຖີບລົດນີ້ ມັນກະໃຊ້ກ້າມເນື້ອຕ່າງກັນ. ສະນັ້ນ ຢາກຈະໃຫ້ຊ້ອມ downhill ກັບ uphill ຫັ້ນໃຫ້ຫຼາຍໆ ເພາະວ່າບໍ່ຊັ້ນນີ້ຈະເກີດອາການຂາປັ້ນໄດ້ ເພາະວ່າຫຼາຍໆຄົນທີ່ເຂົ້າຮ່ວມການແຂ່ງຂັນຖືວ່າຂາປັ້ນເນາະ ເທົ່າທີ່ຮູ້ຈັກມາ ແລ້ວກໍໄປລົມເພິ່ນມາເນາະ. ງານນີ້ຖືວ່າໂຫດ ໂຫດຫຼາຍ ໂຫດຫຼາຍ. ຖ້າຫາກຈະທຽບ ຕູ້ພຸດວ່າງານ Iron Man ທີ່ວ່າໂຫດຫັ້ນນະ ແຕ່ວ່າອັນນີ້ໜ້າຈະໂຫດກວ່າງານ Iron Man ທີ່ຕູ້ພຸດໄປມາດ້ວຍຊ້ຳເນາະ. ໂອເຄ ເຮົາເວົ້າກ່ຽວກັບງານ X5 Challenge by The Rock ນີ້ໄປດົນແລ້ວ ດຽວເຮົາຊິມາເຂົ້າຫົວຂໍ້ທີສອງໃນການລົມກັນມື້ນີ້ເນາະ. ຫົວຂໍ້ທີສອງໃນການລົມກັນມື້ນີ້ກໍແມ່ນເປັນການແນະນຳງານແຂ່ງທີ່ຈະເກີດຂຶ້ນຢູ່ໃນເດືອນ 6 ເນາະ ກໍຄືງານແຂ່ງຂັນຂອງ X-Race ນະ. X-Race ນີ້ແມ່ນ ຕຶດ ດຽວເດີ ຕຶດ X-Race ໂຕນີ້ ດຽວເດີ ຊິແຊໃຫ້ເບິ່ງກ່ອນ. ເຊິ່ງງານ X-Race ໂຕນີ້ແມ່ນຈະຈັດຢູ່ໃນເດືອນ 6 ເນາະ. ຕຶບ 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 ໂອເຄ ງານ X-Race ໂຕນີ້ແມ່ນຈະຈັດຢູ່ໃນເດືອນ 6 ເນາະ ເຊິ່ງຈະຈັດຢູ່ບໍລິເວນພູພະນັງເນາະ ພູພະນັງ ຫຼືວ່າ ແຕ່ວ່າປີນີ້ເພິ່ນຈະຍ້າຍຈາກ Well Coffee ຫັ້ນໄປຢູ່ໃນຝັ່ງຂອງຕາດຊອນເນາະ. ຖ້າຜູ້ໃດເຄີຍໄປຕາດຊອນຈະຮູ້ວ່າໄປຈັ່ງໃດເນາະ ສະໄໝ ເສັ້ນທາງໜ້າຈະ ເທົ່າທີ່ຕູ້ພຸດເຄີຍໄປເທຣວຢູ່ເສັ້ນຕາດຊອນຫາທາງວັດດ່ານສູງຫັ້ນ ຖືວ່າເສັ້ນທາງຈະງ່າຍ ເພາະວ່າມັນບໍ່ໄດ້ຂຶ້ນພູຊັນໆ ແບບຢູ່ກາເຟເວວເນາະ ແບບ Well Coffee ເນາະ. ງານ X-Race ໂຕນີ້ເພິ່ນເຮັດເປັນຊີຣີເນາະ ຊີຣີທີ່ຈະຈັດເດືອນ 6 ຮ້ອງວ່າ X-Race Mood ເນາະ Mood ອາດຈະ ເຊິ່ງຈະຈັດຢູ່ໃນວັນທີ 26 ເດືອນ 6 ປີ 2022 ນີ້ນະ ເຊິ່ງກໍໄດ້ເປີດໃຫ້ສະໝັກໄປເປັນທີ່ຮຽບຮ້ອຍແລ້ວເນາະ ໂດຍການຮ່ວມມືກັນຈັດຂອງ Box Underground, Green Step ແລະກະ Smart Class ເນາະ ເປັນຄົນຮ່ວມກັນຈັດຂຶ້ນມາເນາະ. ມີຫຍັງແດ່? ໂອເຄ ຈະມີຢູ່ສາມປະເພດເນາະ. ຈະມີການແຂ່ງຂັນ ຈະມີຢູ່ສາມປະເພດ. ປະເພດທີໜຶ່ງແມ່ນນີ້ເດີ, ປະເພດທີໜຶ່ງແມ່ນໄລຍະ 12 ກິໂລແມັດ ຮ້ອງວ່າ Hercules ເນາະ, ໄລຍະ 12 ກິໂລແມັດ Hercules. ໄລຍະ 12 ກິໂລແມັດ Hercules ໂຕນີ້ຫັ້ນ ຈະມີ 25 ດ່ານເນາະ. ຖ້າຜູ້ໃດເຄີຍແຂ່ງຂັນງານຂອງ X Race ສອງຄັ້ງທີ່ຜ່ານມາ ຈະຮູ້ວ່າຈະມີອີ່ຫຍັງແດ່ເນາະ. ດຽວຊິເຂົ້າໄປລາຍລະອຽດໃຫ້ເບິ່ງເນາະ. ໂອເຄ ໃຫ້ເວລາພາຍໃນ 3 ຊົ່ວໂມງເນາະ, ປ່ອຍຕົວເວລາ 7 ໂມງ ແລ້ວກໍສິ້ນສຸດເວລາ 10 ໂມງເທົ່ານັ້ນນະ. ໂອເຄ ແຕ່ຖືວ່າໂຕນີ້ແມ່ນ Hercules 12 ກິໂລນະ. ໂອເຄ ໂຕຕໍ່ມາ ໂຕນີ້ແມ່ນປະເພດຂອງວ່າ Fun Run. Fun Run ແມ່ນມີ 8 ກິໂລນະ, Fun Run 8 ກິໂລ, Fun Run 8 ກິໂລ ໂຕນີ້ແມ່ນຈະມີ 10 ດ່ານ ແຕ່ເປັນ 10 ດ່ານນ້ອຍນະ ແຕ່ບໍ່ໄດ້ຍົກເນາະ, ອາດຈະມີແບບຂ້າມຮົ້ວ ອາດຈະມີລອດກ້ອງ ເຂົາເອີ້ນວ່າລອດກ້ອງ ອັນເປັນຄູ ອັນນັ້ນໄປເນາະ, ແຕ່ວ່າບໍ່ມີດ່ານທີ່ແບບໜັກໆເນາະ. ອັນນີ້ຕູ້ພຸດເຄີຍຮ່ວມການແຂ່ງຂັນມາແລ້ວເນາະ. ໃຫ້ເວລາ 2 ຊົ່ວໂມງ, ປ່ອຍໂຕຕອນ 7 ໂມງ ແລ້ວກະໃຫ້ສິ້ນສຸດເວລາ 9 ໂມງ. ອັນນີ້ເປັນປະເພດທີສອງ ກໍຄື Fun Run 8 ກິໂລນະ. ແລ້ວກະ ອ້າວ ແລ້ວກະອັນທີສາມ ປະເພດທີສາມທີ່ການແຂ່ງຂັນແມ່ນ ເຂົາຮ້ອງວ່າປະເພດ Cross Country ເນາະ. Cross Country ເປັນ Super Half Marathon 24 ກິໂລ ຈະຕ້ອງໃຊ້ເວລາ ໃຫ້ເວລາທັງໝົດ 4 ຊົ່ວໂມງເນາະ. ເຊິ່ງມັນໜ້າຈະບໍ່ມີດ່ານ, ອັນນີ້ບໍ່ມີດ່ານເນາະ ແລ້ວກໍໜ້າຈະງ່າຍກວ່າພູພະນັງແນ່ນອນເນາະ. ມັນຈະມີແຕ່ເນີນເລັກໆນ້ອຍໆເນາະ ແຕ່ຈະບໍ່ແມ່ນພູແບບຈະຕ້ອງແບບຂານຂຶ້ນຄືຢູ່ພູພະນັງຫັ້ນນະ. ຂໍອະນຸຍາດກິນນ້ຳ. ເນາະ ກະເປັນ Cross Country, Cross Country ກະເປັນແບບສາມາດແລ່ນ ໃຫ້ແລ່ນເລັ່ງຄວາມໄວໄດ້ເນາະ, ແລ່ນເລັ່ງຄວາມໄວໄດ້ ແຕ່ວ່າມັນຈະມີທາງທີ່ເປັນປ່າ ທີ່ເປັນປ່າຊື່ໆ ແລ້ວກະມີຄ່ອຍໆເນີນໆໜ້ອຍໜຶ່ງ, ໜ້າຈະເຮັດເປັນສອງຮອບເນາະ ເພາະວ່າຕູ້ພຸດເຄີຍໄປແລ້ວ ຫຼືວ່າເປັນຮອບດຽວ ຍັງບໍ່ໄດ້ໄປເບິ່ງເສັ້ນທາງຂອງເພິ່ນເທື່ອ. ແຕ່ຕູ້ພຸດເຄີຍໄປອັນໄລຍະ 21 ກິໂລແລ້ວເນາະ, ໄປແຕ່ຮອບດຽວ ໄປແຕ່ຮອບດຽວໄດ້, ແຕ່ວ່າຖ້າເປັນ 24 ກິໂລ ໜ້າຈະໝາຍທາງໄປອີກ ແລ້ວກໍໃຫ້ມັນຈົບແບບຄາບດຽວກັບມາເນາະ. ກໍຈະປ່ອຍໂຕພ້ອມກັນເນາະ ພ້ອມກັບໂຕອັນນ່າ Fun Run 8 ກິໂລເນາະ, ປ່ອຍໂຕຕອນ 7 ໂມງ ແລ້ວກໍສິ້ນສຸດເວລາ 11 ໂມງເນາະ. ອັນນີ້ກໍໜ້າສົນໃຈ ເປັນລາຍການທີ່ໜ້າສົນໃຈນະ. ໂອເຄ ເຮົາມາເບິ່ງວ່າໃນສ່ວນຂອງເຮົາຊິໄປ X Race ໂຕນີ້ແມ່ນສາມາດໄປໄດ້ສອງເສັ້ນທາງເນາະ. ເສັ້ນທາງທີໜຶ່ງແມ່ນເສັ້ນທາງເລກ 13 ໃຕ້ເນາະ, ເສັ້ນທາງເລກ 13 ໃຕ້ ແລ້ວກະເສັ້ນທາງທີສອງແມ່ນຂຶ້ນມາທາງດ່ວນວັງວຽງ ແຕ່ວ່າໄປອອກທີ່ບ້ານ ອອກບ້ານຫຍັງວະ ບໍ່ແນ່ໃຈ. ແຕ່ວ່າມັນໜ້າຈະບໍ່ໄດ້ເສຍເງິນ, ແຕ່ຖ້າຫາກວ່າຂຶ້ນທາງດ່ວນໄດ້ເສຍເງິນ. ຕ້ອງໄປອອກຢູ່ຈຸດນາຊອນເດີຄ່ະ ຖ້າຜູ້ໃດຂຶ້ນທາງດ່ວນວັງວຽງເນາະ, ເຂົ້າສີ່ແຍກໄຟແດງສີເກີດມາແລ້ວເນາະ, ໃຫ້ໄປ exit ທີ່ນາຊອນເນາະ, exit ນາຊອນ ກໍໜ້າຈະບໍ່ເສຍຫຼາຍ ຖ້າວ່າຂຶ້ນທາງດ່ວນໂຕນີ້ນະ. ແຕ່ຖ້າຫາກຜູ້ໃດບໍ່ຢາກເສຍເງິນ ກໍໄປທາງປົກກະຕິເນາະ, ແລ້ວກໍຈະມີທາງທີ່ບອກວ່າ ທາງເຂົ້າຫ້ວຍຊອນ ຫ້ວຍຊວນຫັ້ນນະ, ເຂົ້າທາງນີ້ເຂົ້າມາເນາະ. ກໍແມ່ນບໍລິເວນທີ່ເພິ່ນອັນນ່າ ເພິ່ນເຮັດເປັນຮ້ານອາຫານ ແລ້ວແຕ່ກີ້ຫັ້ນມີຊ້າງ ມີຊ້າງຢູ່ຫັ້ນນະ. ຈະແມ່ນຈຸດນີ້ແຫຼະ. ໂອເຄ ແລະສ່ວນລາຍລະອຽດດຽວຕິດຕາມທາງເພຈຄືເພິ່ນຄືນກໍຈະຮູ້ເນາະ. ໃນ 8 ກິໂລຫັ້ນວ່າມີອີ່ຫຍັງແດ່ເນາະ. 8 ກິໂລ Fun Run ຊື່ໆເດີ ກໍມີຕ້ອງຄານ ລອດໜາມໝາກຈັບເນາະ ແລ້ວກໍມີພາຍເຮືອຄາຍັກໜ້ອຍໜຶ່ງ ມີຂ້າມຂົວໜ້ອຍໜຶ່ງ ມີຂ້າມຮົ້ວເນາະ ແລ້ວກໍມີຂ້າມຕາໜ່າງ ແລ້ວກໍຂ້າມຮົ້ວ ແລ້ວກໍມີຂົວອີກບາດໜຶ່ງ ແລ້ວກໍມີແບບແຂນໂດນັດ ໂດຍໂດນັດນີ້ໜ້າຈະຍາກໜ້ອຍໜຶ່ງ ໜ້າຈະໂຫດມັນຫາຢູ່ເລື່ອງນີ້ນະ. ໂອເຄ 12 ກິໂລທີ່ເປັນເຮີຄິວລິສ ຈະມີຢູ່ 20 ດ່ານ 20 ດ່ານຈະມີຫຍັງແດ່ເນາະ ຈະມີລອດໜາມໝາກຈັບ ພາຍເຮືອຄາຍັກ ຍ່າງຂ້າມຂົວໄມ້ລຳດຽວເນາະ ແກວ່ງຫີນ ປີນໜ້າຜາເນາະ ຂ້າມຮົ້ວຄັ້ງທີສອງເນາະ ມີລອຍນ້ຳ ແລ້ວກໍມີໂດນັດໂຕນີ້ເນາະ ມີໝູນກົງລົດ ມີການປີນກຳແພງ ມີໂຫນຊິບລາຍ ມີຍົກອັນນ່າ ເຮີຄິວລິສບູເລັດ ມີຍົກອັນນ່າ ມີຍົກອັນນີ້ອີກບາດໜຶ່ງເນາະ ແລ້ວກະນອກຈາກນັ້ນຈະມີຂ້າມຮົ້ວເນາະ ແລ້ວກະມີແບກຖົງຊາຍ ແລ້ວກະມີໃນສ່ວນຂອງຕ້ອງດຶງແຄດດັມເບວນີ້ເນາະ ແລ້ວກະມີໂຍນຕີນລົດ ແລ້ວກະສຸດທ້າຍກະແມ່ນອັນນ່າ ລາກຕີນລົດອີກບາດໜຶ່ງ. ໂອ້ໂຫ ໂຫດແທ້ ໂຫດຫຼາຍ. ມີແຕ່ດ່ານໂຫດໆເນາະ ສຳລັບ 12 ກິໂລເຮີຄິວລິສນີ້ເນາະ. ສະນັ້ນ ແລ້ວລາຍລະອຽດດຽວໃນງານຂອງ X-Race ໂຕນີ້ ດຽວຕູ້ພຸດຊິນຳມາແບບໃຫ້ເພື່ອນໆໄດ້ຮັບຮູ້ຮັບຟັງອີກບາດໜຶ່ງວ່າ ໂດຍຈະເປັນການ ເຮົາວ່າລົມ ອາດຈະຈັບເອົາພີ່ເອ ໂຄ້ດເອ ຫຼືວ່າທາງຜູ້ຈັດຂອງ X-Race ໂຕນີ້ມານັ່ງລົມ ມາເປັນໄລຟ໌ ເພື່ອເປັນການອະທິບາຍງານໂຕນີ້ອີກຄັ້ງໜຶ່ງເດີ້ ເພາະວ່າຕອນນີ້ກະຄ່ອນຂ້າງວ່າງານກໍຄ່ອນຂ້າງວ່າຖືກຈັດອອກມາແລ້ວ ຖືກສຳຫຼວດໄປຫຼາຍຮອບແລ້ວ ແລະ ສຸກເສົາທີ່ຜ່ານມາເພິ່ນກໍມີກິດຈະກຳອີ່ຫຍັງທີ່ວ່າ ກິດຈະກຳທີ່ບອກວ່າເຮັດເພື່ອອັນນ່າ ເຮົາວ່າພວກກິດຈະກຳການສຶກສາຂອງນັກຮຽນ ເພື່ອໃຫ້ມາຮູ້ແບບການຜະຈົນໄພເລັກໆນ້ອຍໆຢູ່ທີ່ນັ້ນເນາະ. ອ້າຍເອບອກວ່າ ມັດຫັ້ນແປວ່າຂີ້ຕົມເດີວ່າຊັ້ນ. ແມ່ນ X-Race ມັດເນາະ ຂີ້ຕົມ. ສະນັ້ນທຸກຄົນທີ່ໄປຕ້ອງເປື້ອນ ຕ້ອງຄ້ານຂີ້ຕົມ. ແຕ່ວ່າພວກແລ່ນອັນນ່າ ພວກແລ່ນຄຣອສຄັນທຣີ 24 ກິໂລ ໜ້າຈະບໍ່ໄດ້ອັນນ່າ ໜ້າຈະບໍ່ໄດ້ຄ້ານຂີ້ຕົມເດີຄູເອເດີເນາະ. ໂອເຄ ອັນນັ້ນຖືວ່າເປັນໂອເວີຣໍເນາະ ໃນສ່ວນຂອງງານຂອງ X-Race The Mud ເນາະ ໂຕນີ້ ງານຂີ້ຕົມໂຕນີ້ເນາະ ເຊິ່ງຈະຈັດໃນວັນທີ 26 ເດືອນ 6. ຕອນນີ້ເປີດໃຫ້ລົງທະບຽນຢ່າງເປັນທາງການແລ້ວເນາະ ເປີດລົງທະບຽນໃຫ້ເປັນທາງການແລ້ວ. ເພື່ອນໆທີ່ສົນໃຈເນາະ ເພື່ອນໆທີ່ສົນໃຈສາມາດເຂົ້າຮ່ວມ ສາມາດສະໝັກເລີຍນະ. ດຽວຊິເອົາອັນນີ້ຂຶ້ນໃຫ້ເບິ່ງ ສາມາດສະໝັກໄດ້ເລີຍເນາະ. ຊ່ວງນີ້ເປັນ ເຮົາວ່າ early bird early bird ຊ່ວງນີ້ແມ່ນຈະຢູ່ທີ່ 320,000 ກີບຕໍ່ຄົນເນາະ. ຖ້າຫາກວ່າຈົນໝົດເດືອນ 4 ນີ້ແຫຼະ ໃຫ້ເວລາຈົນໝົດເດືອນ 4 ແລ້ວກະຫຼັງຈາກວັນທີ 1 ເດືອນ 5 ເປັນຕົ້ນໄປ ຖືວ່າເປັນລາຄາປົກກະຕິຢູ່ທີ່ລາຄາ 420,000 ກີບຕໍ່ຄົນ. ໃນສ່ວນຂອງເສື້ອທີ່ລະນຶກຂອງງານ ແລ້ວກະຫຼຽນລາງວັນອີ່ຫຍັງຕ່າງໆ ຖືວ່າເພິ່ນຍັງບໍ່ທັນປ່ອຍອອກມາ ແຕ່ວ່າໜ້າຈະຍັງບໍ່ຮຽບຮ້ອຍເນາະ. ດຽວຖ້າຫາກວ່າມີອອກມາ ດຽວຕູ້ພຸດຊິມາອັບເດດໃຫ້ບັນດາເພື່ອນໆໄດ້ຮັບຊົມຮັບຟັງຮັບຊາບອີກບາດໜຶ່ງ. ສົນໃຈສາມາດຕິດຕໍ່ສອບຖາມໄດ້ທີ່ເພຈຂອງ X-Race ໄດ້ທັນທີເນາະ. ດຽວຕູ້ພຸດຊິຖິ້ມລິງໄວ້ໃຫ້ເນາະ ແລ້ວກະລວມເຖິງເບີໂທຜູ້ຕິດຕໍ່. ອ້າຍພູເງິນບອກວ່າ 24K 24K ບໍ່ໄດ້ຄ້ານຂີ້ຕົມເດີ ເພາະວ່າອ້າຍເອເພິ່ນ ອັນນ່າ ອອກມາຄອນເຟີມແລ້ວວ່າ 24K ບໍ່ມີຕົມ. ອ້າຍພູເງິນ ປີນີ້ງານນີ້ຕ້ອງບໍ່ພາດເດີ ແລະກະຕ້ອງໄປສຶກສາເສັ້ນທາງດີໆເດີ ຢ່າຫຼົງທາງອີກເດີ. ສະໝັກໄດ້ແລ້ວເນາະ ເລີ່ມຕັ້ງແຕ່ມື້ນີ້ເນາະ ຮອດວັນທີ 30 ເດືອນ 4 ນີ້ເນາະ ໃນລາຄາ Early Bird ທີ່ 320,000 ກີບເນາະ. ຄຳແພງບອກວ່າ ມີແນວໂນ້ມຈະເລື່ອນເໝືອນງານທີ່ຜ່ານມາບໍ່ ຕູ້ພຸດ? ໜ້າຈະບໍ່ມີການເລື່ອນເນາະ ຄິດວ່າໜ້າຈະບໍ່ມີການເລື່ອນ. ຄິດວ່າປີທີ່ຜ່ານມາ ຫຼືວ່າງານທີ່ຜ່ານມາ ມີທາງຜູ້ຈັດກະມີປະສົບການຫຼາຍໆຢ່າງແລ້ວ ທີ່ວ່າຍ້ອນສາເຫດອີ່ຫຍັງທີ່ເຮັດໃຫ້ງານເລື່ອນ ຫຼືວ່າອີ່ຫຍັງຕ່າງໆນີ້ ຄິດວ່າເພິ່ນຄືຊິຄິດໄລ່ມາດີແລ້ວເນາະ. ຖ້າຫາກວ່າບໍ່ມີຫຍັງທີ່ວ່າເໜືອສຸດວິໄສຂອງຜູ້ຈັດ ຄິດວ່າໜ້າຈະບໍ່ມີການເລື່ອນແນ່ນອນເນາະ ສຳລັບງານຂອງ Express ເນາະ. ນ້ອງນຸກຖາມວ່າ ເຮົາໄປກ່ອນມື້ໜຶ່ງ ກ່ອນມື້ແຂ່ງຂັນກັນໄດ້ຢູ່ຫວາ? ອໍ ໄດ້ແນ່ນອນ ໄດ້ແນ່ນອນ. ເພາະວ່າຈິງໆແລ້ວມັນຈະມີຄຳວ່າ race briefing ເນາະ race briefing ຄວນຈະໄປກ່ອນໜຶ່ງມື້ ເພື່ອໄປ ເຂົາເຈົ້າ ເຮົາວ່າຜູ້ຈັດຈະແນະນຳເສັ້ນທາງວ່າ ທາງຕ້ອງໄປອີ່ຫຍັງຈັ່ງໃດຈັ່ງໃດຕ່າງໆ ຕ້ອງໄປຮັບຟັງເນາະ ເພາະວ່າຜູ້ທີ່ເຂົ້າຮ່ວມແຂ່ງຂັນ ອັນນີ້ຕູ້ພຸດແນະນຳວ່າຄວນໄປຮັບຟັງ race briefing ໂຕນີ້ເນາະ. ເພາະວ່າຫຍັງ? ເພາະວ່າໜຶ່ງກໍຄືເຮົາຈະບໍ່ຫຼົງທາງ, ສອງ ເຮົາຈະຮູ້ຈັກວ່າເສັ້ນທາງແຕ່ລະທາງມັນເປັນແບບໃດ ເພື່ອເຮົາຈະໄດ້ຕຽມຕົວຖືກເນາະ. ອັນນີ້ຖ້າຫາກວ່າຄົນທີ່ບໍ່ເຄີຍໄປ ແນະນຳວ່າ race briefing ນີ້ຕ້ອງຫ້າມບໍ່ໃຫ້ຂາດເນາະ ຄືອ້າຍພູເງິນນັ້ນແຫຼະ ທີ່ວ່າແຂ່ງປີກາຍນີ້ນະ Express ຢູ່ພູພະນັງ ອັນກາເຟເວວຫັ້ນ ເພິ່ນຫຼົງທາງ ເພາະວ່າເພິ່ນບໍ່ໄດ້ໄປຟັງ race briefing ບໍ່ໄດ້ຄຸ້ນກັບເສັ້ນທາງເນາະ ສະນັ້ນເຮັດໃຫ້ຫຼົງໄດ້. ສະນັ້ນກະພາດໂອກາດໄປຫຼາຍໆຢ່າງ ພາດຂັນລາງວັນໄປເດີເນາະ. ໂອເຄ ນາຄິນບອກວ່າສະໝັກແລ້ວ ວ້າວ ດີ ດີ ດີ. ຕູ້ພຸດຍັງບໍ່ໄດ້ສະໝັກເທື່ອເນາະ ຕູ້ພຸດອາດຈະເບິ່ງກ່ອນ ອາດຈະບໍ່ສະໝັກງານນີ້ ແຕ່ອາດຈະໄປຮ່ວມເຊຍ ໄປຖ່າຍຮູບໃຫ້ໝູ່ໆເພື່ອນໆ ດຽວເບິ່ງຕົວຈິງອີກບາດໜຶ່ງກ່ອນລະກັນເນາະ. ໂອເຄ ແລ້ວເຮົາກະຝອຍກັນມາດົນ ເຮົາຊິມາອັບເດດເນາະ ອັບເດດເດີ ຟຶບ ຟຶບ ອັບເດດງານຫົວຂໍ້ທີສາມ ອັບເດດຫົວຂໍ້ທີສາມລະກັນ. ອັບເດດຫົວຂໍ້ທີສາມ ຕົວນີ້ກໍຄືທີ່ເພື່ອນໆເຫັນນັ້ນແຫຼະວ່າ ໃນສ່ວນຂອງງານໂຟຕອນວຽງຈັນຮາຟມາຣາທອນ ທີ່ວ່າຈິງໆແລ້ວເພິ່ນກະຊິຈັດໃນຊ່ວງເດືອນ 12 ຂອງປີ 2019 ເນາະ ນີ້ແຫຼະເນາະ ແຕ່ວ່າກະຖືກໂຄວິດຫຼິ້ນງານມາ ຄືກັບງານວຽງຈັນມາຣາທອນເລີຍ ເພິ່ນກໍເລີຍມີການຍ້າຍ ຍ້າຍ ແລ້ວກໍຍ້າຍ ຍ້າຍ ຍ້າຍ ຍ້າຍມາ ຍ້າຍມາເນາະ. ປີ 2021 ກໍຖືວ່າບໍ່ສາມາດຈັດໄດ້ ມາປີ 2022 ໃນຊ່ວງປະມານ 2 ທິດຫຼັງເນາະ 2 ທິດຫຼັງນີ້ ທາງເພຈກໍມີການອັບເດດວ່າ ຊິມີການເປີດລົງທະບຽນໃຫ້ນັກແລ່ນຫັ້ນໄດ້ມາກຽມຕົວເພື່ອຈະຈັດງານແຂ່ງຂັນແລ້ວວ່າຊັ້ນ. ໂອ້ ອັນນີ້ຕູ້ພຸດກະຕື່ນເຕັ້ນໜ້ອຍໜຶ່ງເດ້ ເພາະວ່າເຮົາແບບພາດງານແຂ່ງຂັນມາຫຼາຍໆງານແລ້ວຫັ້ນນະ ເຊັ່ນວ່າງານວຽງຈັນມາຣາທອນກະ ເພິ່ນກະຖືວ່າບໍ່ໄດ້ຈັດ ແຕ່ວ່າເພິ່ນກະມອບຂອງທີ່ລະນຶກຂອງງານໃຫ້ທຸກຄົນທີ່ເຂົ້າຮ່ວມ ທີ່ວ່າໄດ້ສະໝັກວ່າຊັ້ນຊະເນາະ ມອບເປັນເສື້ອທີ່ລະນຶກ ມອບຫຼຽນທີ່ລະນຶກອີ່ຫຍັງໃຫ້ ເອົາໄປເກັບເປັນທີ່ລະນຶກ ແຕ່ວ່າບໍ່ໄດ້ແລ່ນນະ ເອົາໄປເກັບເປັນທີ່ລະນຶກ. ແຕ່ງານຂອງໂຟຕອນຮາຟມາຣາທອນນີ້ຖືວ່າຍັງບໍ່ໄດ້ມອບຫຍັງ ແຕ່ວ່າເພິ່ນຊິຈັດງານເປັນການແຂ່ງຂັນແທ້ໆເນາະ ກະເພິ່ນກະປ່ອຍທີເຊີອອກມາແບບນັ້ນເນາະ ເຮົາກະຕື່ນເຕັ້ນໄດ໋ ເຊື່ອວ່າຜູ້ທີ່ແບບສະໝັກເຂົ້າຮ່ວມການແຂ່ງຂັນຫຼາຍໆຄົນກະຖືວ່າຕື່ນເຕັ້ນ ແລ້ວກະຈະເຫັນວ່າແບບມີການເວົ້າໃນວົງກວ້າງຫຼາຍ ຫຼາຍເນາະ ສຳລັບວ່າເພິ່ນຊິສາມາດຈັດງານແຂ່ງຂັນຕົວນີ້ໄດ້ແລ້ວ. ກະ ແຕ່ວ່າຫຼັງຈາກນັ້ນສອງສາມມື້ກະສົງໄສຕໍ່ກ່ອນທີ່ໂອໄມຄຣອນທີ່ຈະລະບາດໜັກໆຢູ່ນະຄອນຫຼວງວ່າຊັ້ນຊະ ເພິ່ນກະເລີຍປິດໂພສຕົວນັ້ນໄປເນາະ ປິດໂພສຕົວນັ້ນໄປ ແລ້ວກໍເອົາໂພສຕົວໃໝ່ຂຶ້ນມາບອກວ່າ new date coming soon ຊີ້ເນາະ ເພາະວ່າແຕ່ກີ້ເພິ່ນໃສ່ວັນທີມາເລີຍວ່າ 21 ເຖິງ 23 ປະມານນີ້ ວ່າຊິຈັດມື້ໃດມື້ໜຶ່ງ ແຕ່ວ່າເພິ່ນກໍຕ້ອງເຂົ້າໃຈສະຖານະການເນາະ ເພື່ອນໆທຸກຄົນກໍຕ້ອງເຂົ້າໃຈສະຖານະການ. ນ້ອງໝີນ້ອຍບອກວ່າ ນ້ອງອະຕື່ນເຕັ້ນເອົາແທ້ເອົາວ່າ. ແມ່ນ ເຊື່ອວ່າທຸກຄົນແບບຕື່ນເຕັ້ນແຮງເນາະ ທີ່ວ່າເພິ່ນປະກາດອອກມາວ່າຊິຈັດງານແຂ່ງຂັນເນາະ. ນ້ອງໂຫຼຍຖາມວ່າ ງານວຽງຈັນນານາຊາດທ້າຍປີນີ້ຊິຈັດບໍ່? ນ້ອງຢາກລົງ 42 ກິໂລ. ຕ້ອງຖ້າຟັງເບິ່ງຄວາມເປັນໄປໄດ້ເນາະ ວ່າທາງຜູ້ຈັດເພິ່ນສາມາດຈັດໄດ້ບໍ່ ອີ່ຫຍັງຕ່າງໆນີ້ເນາະ. ດຽວຖ້າຫາກວ່າມີຄວາມຄືບໜ້າ ດຽວຕູ້ພຸດຊິມາອັບເດດໃຫ້ໝູ່ໆເພື່ອນໆໄດ້ໄປຮັບຟັງກັນແນ່ນອນເນາະ. ແລ້ວກະຈິງໆວານນີ້ເນາະ ທາງໜຶ່ງໃນທີມຜູ້ຈັດງານວຽງຈັນໂຟຕອນຮາຟມາຣາທອນ ເພິ່ນໄດ້ໂທຫາຕູ້ພຸດເນາະ ແລ້ວກະອະທິບາຍວ່າ ງານຂອງວຽງຈັນໂຟຕອນຮາຟມາຣາທອນຕົວນີ້ແມ່ນຊິຈັດຢູ່ເດີ ແລະ ໃຫ້ນັກແລ່ນ ຫຼືວ່າຄົນທີ່ໄດ້ລົງທະບຽນສະໝັກງານເຂົ້າຮ່ວມແຂ່ງຂັນແລ້ວຫັ້ນ ໃຫ້ຮີບ ໃຫ້ຊ້ອມໄວ້ເດີ ເພາະວ່າຖ້າເປັນໄປໄດ້ ເພິ່ນຊິຈັດຢູ່ປະມານເດືອນ 6 ຖ້າເປັນໄປໄດ້ ຫຼືວ່າຖ້າຫາກວ່າໂຄວິດບໍ່ລະບາດຫຼາຍ ແລ້ວກະທາງການເພິ່ນອະນຸມັດໃຫ້ຈັດໄດ້ ເພິ່ນຊິຈັດຢູ່ໃນເດືອນ 6 ເນາະ ເພິ່ນຊິຈັດຢູ່ໃນເດືອນ 6 ແຕ່ວ່າວັນທີຍັງບໍ່ຮູ້ ແຕ່ວ່າກະເພິ່ນແຈ້ງມາແບບນີ້ເນາະ. ສະນັ້ນທຸກຄົນຕຽມຊ້ອມໄວ້ເດີ ເດືອນ 6 ເດືອນ 6 ເດືອນ 6. ສຳລັບອັນທີ່ເພິ່ນປະກາດກ່ອນລ່ວງໜ້ານີ້ ໜ້າຈະເປັນໄປບໍ່ໄດ້ແລ້ວ ເພາະມັນກໍຜ່ານມາແລ້ວເນາະ. ສະນັ້ນ ຍັງມີເວລາແຕ່ເດືອນ 4 ເດືອນ 5 ເດືອນ 6 ເຮົາກໍມີເວລາ 2 ເດືອນ. ຄິດວ່າຖ້າເຮົາຊ້ອມເປັນປະຈຳ ເຮົາສາມາດຮຽກຄວາມຟິດຂອງການແລ່ນຂອງພວກເຮົາກັບມາ ບໍ່ວ່າຈະເປັນຄົນທີ່ແລ່ນຮາຟມາຣາທອນ 21 ກິໂລ, ຄົນທີ່ສະໝັກ 10 ກິໂລ ມິນິມາຣາທອນ ແລ້ວກະຄົນທີ່ແລ່ນຟັນຣັນ 5 ກິໂລຕ່າງໆນີ້ ໜ້າຈະໄດ້ອອກມາແລ່ນແບບມີຄວາມສຸກ ແລ້ວກະແລ່ນແບບບໍ່ເຈັບເນາະ. ໂອເຄ ກໍຖືວ່າເປັນການອັບເດດຕ່າງໆ ເລື່ອງລາວຕ່າງໆທີ່ເກີດຂຶ້ນໃນໄລຍະນີ້ໃກ້ໆນີ້ເນາະ. ແລ້ວກະອີກເທື່ອໜຶ່ງ ຕູ້ພຸດຕ້ອງຂໍອະໄພຫຼາຍໆເນາະ. ມາອັບເດດເລື່ອງເສື້ອຕູ້ພຸດກ່ອນເດີ. ເສື້ອຕູ້ພຸດໂຕນີ້ແມ່ນອັນນ່າ ເວີຊັນ 2022 ເວີຊັນ 2022 ນີ້ຖືວ່າແບບ ເຂົ້າໃຈບໍ່ ເຮົາຍັງອັນນ່າ ເພິ່ນຖື ດຽວເດີ ບໍ່ເຮັດເບີດີກວ່າ. ສຳລັບຄົນທີ່ ເພື່ອນໆທີ່ແບບໄດ້ແບບສັ່ງຈອງເສື້ອຂອງຕູ້ພຸດໄປ ຢາກຈະອັບເດດວ່າອັນນ່າ ເສື້ອຫັ້ນຍັງບໍ່ທັນໄດ້ຕາມທີ່ເຮົາໄດ້ລົມກັນລ່ວງໜ້າ ເພາະວ່າທາງອີໂວຫັ້ນມີບັນຫາໃນທາງຂອງຝ່າຍການຜະລິດໜ້ອຍໜຶ່ງເນາະ ເພາະວ່າກໍຄືຮູ້ແຫຼະ ໂຄວິດມັນລະບາດຫຼາຍ ແລ້ວກໍກະທົບໄປທຸກໆຄົນ ທຸກໆພາກສ່ວນ ສະນັ້ນກໍເລີຍເຮັດໃຫ້ມີບັນຫາເນາະ. ສະນັ້ນອາດຈະຫຼ້າຊ້າໜ້ອຍໜຶ່ງ ດຽວຄາດວ່າໜ້າຈະບໍ່ເກີນທິດໜ້າ ທິດໜ້ານີ້ ຫຼື ທິດຕໍ່ໄປເນາະ ກ່ອນປີໃໝ່ລາວ ດຽວທຸກຄົນທີ່ໄດ້ອໍເດີ ພຣີອໍເດີເສື້ອຕູ້ພຸດມາ ດຽວແມ່ນມີອັບເດດແລ້ວ ຕູ້ພຸດຊິໄດ້ຕອບກັບບັນດາເພື່ອນໆຄົນທີ່ຈອງ ຫຼືວ່າພຣີອໍເດີເສື້ອຕູ້ພຸດມາເນາະ. ແລ້ວກະຕ້ອງຂໍອະໄພໃນຄວາມຫຼ້າຊ້າຄັ້ງນີ້ດ້ວຍນະ. ຄຳແພງຖາມວ່າ ຕູ້ພຸດ ທາງງານຄືວ່າໃຫ້ໄປລົງທະບຽນອີກ ສະແດງວ່າໂຕທີ່ລົງແລ້ວບໍ່ເອົາບໍ່? ມັນເປັນຈັ່ງຊີ້ເນາະ ຍ້ອນວ່ານະຕອນນັ້ນທີ່ວ່າເພິ່ນໃຫ້ໄປເອົາບີບ ຫຼືວ່າເລກແລ່ນກັບເສື້ອແລ່ນຫັ້ນນະ ເພິ່ນເອົາບຣີຟໃຫ້ເຮົາໄປພ້ອມເນາະ. ສະນັ້ນເພິ່ນກໍເລີຍຄິດວ່າຜ່ານມາ 2 ປີແລ້ວ ຄົນຄືຊິແບບລືມບ່ອນໄວ້ບໍ ເສຍບໍ ອີ່ຫຍັງຕ່າງໆ ອັນນີ້ເນາະ. ສະນັ້ນເພິ່ນກໍເລີຍບອກວ່າທີ່ເປີດໃຫ້ລົງທະບຽນໃໝ່ ໝາຍຄວາມວ່າທ່ານອາດຈະ ໜຶ່ງ ຄືເຮັດໝາຍເລກເສຍ ເລກແລ່ນເສຍເນາະ ແລະພຽງແຕ່ວ່າທ່ານ ອັນນ່າ ເອົາສະແດງ QR code ທີ່ທ່ານສະໝັກເຂົ້າຮ່ວມການແຂ່ງຂັນໂຕນັ້ນຫັ້ນນະ ແລະກະຫຼັກຖານການຈ່າຍເງິນຫັ້ນນະ ໄປໃຫ້ເພິ່ນ ເພື່ອເພິ່ນຈະໄດ້ຮັບຮູ້ວ່າ ໂອເຄ ເຈົ້າຊິມາເຂົ້າຮ່ວມການແຂ່ງຂັນຄືນ ແລ້ວເພິ່ນຊິໄດ້ພິມບຣີຟ ຫຼືວ່າເບີແລ່ນຫັ້ນມາໃຫ້ເຮົາຄືນນະ. ອັນນັ້ນຖືວ່າເປັນ ເພິ່ນບໍ່ໄດ້ໝາຍຄວາມວ່າເປີດການລົງທະບຽນຄືນເນາະ ກໍຄືໃຫ້ໄປລົງທະບຽນຢືນຢັນວ່າເຈົ້າຊິເຂົ້າຮ່ວມການແຂ່ງຂັນນັ້ນເອງເນາະ. ອັນນີ້ຫວັງວ່າເພື່ອນໆຄົງຈະເຄລຍໃນສ່ວນນີ້ເນາະ. ໂອເຄ ຖ້າຫາກວ່າ ກະປ່ອຍກັນມາດົນເຕີບເນາະ ປະມານ 1 ຊົ່ວໂມງ 15 ນາທີ ລວມທັງເປີດວິດີໂອໄປປະມານ 10 ປາຍນາທີ. ກະສຸດທ້າຍນີ້ ຕູ້ພຸດລະຮ່ວມກັບອີໂວ ກໍຕ້ອງຂໍຂອບໃຈບັນດາເພື່ອນໆທີ່ວ່າຕິດຕາມຮັບຊົມເນາະ. ສະນັ້ນ ຖ້າຫາກວ່າມີຄຳຖາມອີ່ຫຍັງທີ່ວ່າຂ້ອງໃຈ ສາມາດອິນບັອກມາຖາມຕູ້ພຸດໄດ້ ຫຼືວ່າຂຽນຄອມເມັນໄວ້ເນາະ. ຖ້າວ່າຕູ້ພຸດສາມາດທີ່ຈະຊອກຫາຄຳຕອບນັ້ນໄດ້ ດຽວຊິໄປຖາມຄຳຕອບນັ້ນມາຕອບໃຫ້ເພື່ອນໆເນາະ. ສຳລັບຕອນນີ້ກໍຢາກໃຫ້ທຸກຄົນແບບໄດ້ແລ່ນ ໄດ້ອອກມາແລ່ນ ໄດ້ອອກກຳລັງກາຍເນາະ ເພື່ອເປັນພູມຕ້ານທານໂຄວິດ ຄືທີ່ເຮົາຮູ້ທຸກມື້ນີ້ແຫຼະເນາະ ແລ້ວພະຍາຍາມຮັກສາຕົວເອງໃຫ້ຫ່າງໄກຈາກໂລກພະຍາດ ແລ້ວກະແຂງແຮງ ພ້ອມທີ່ຈະເຂົ້າຮ່ວມການແຂ່ງຂັນ ຖ້າຫາກວ່າເພິ່ນເປີດການແຂ່ງຂັນຢ່າງເປັນທາງການເນາະ. ສຳລັບມື້ນີ້ ຕູ້ພຸດຮ່ວມກັບ Evo Store ເນາະ ເຊິ່ງເປັນແບຣນກິລາຂອງຄົນລາວ ຖ້າຫາກທ່ານຄິດເຖິງເຄື່ອງກິລາ ຢ່າລືມຄິດຫາແບຣນ Evo ເນາະ. ແລະ ມື້ນີ້ຕ້ອງຂໍລາໄປກ່ອນ. ສຳລັບມື້ນີ້ ຂໍໃຫ້ທຸກຄົນນອນຫຼັບຝັນດີ ມີຄວາມສຸກເນາະ. ມື້ອື່ນກໍໄປເຮັດວຽກປົກກະຕິລະ. ສູ້ໆ ເຈີກັນມື້ໜ້າເນາະ. ບາຍບາຍ.